ສະບາຍດີທ່ານຜູ້ຕິດຕາມລາຍການຂອງຂ່າວຂອງພວກເຮົາໃນມື້ນີ້. ລາຍການທີ່ທ່ານຊົມຢູ່ປັດຈຸບັນນີ້ ກໍຄືລາຍການເຈາະບັນຫາຊອກຫາທາງອອກ ນຳສະເໜີໂດຍອົງການພັນທະມິດເພື່ອປະຊາທິປະໄຕໃນລາວຈາກສະຫະລັດອາເມລິກາ. ໃນສັບປະດານີ້ກໍເຊັ່ນເຄີຍ ພວກເຮົາສາມຄົນກໍມີຂ້າພະເຈົ້າເອງ ວັນລັງ ຄຳສຸກ ຈາກພອດແລນ ໂອເຣກອນ ແລະກໍທ່ານ ໄມເຄິລ ແພງດີ ຈາກແຊນດີເອໂກ ຄາລິຟໍເນຍ ທ່ານ ຈັນສີ ມະນີວັນ ຈາກນອດຄາໂຣໄລນາ ກໍໄດ້ມີໂອກາດເຂົ້າມາຮ່ວມໃນລາຍການນີ້ ນຳຂ່າວໆຕ່າງໆ ມາຈະຂໍໂອ້ລົມລ່ວງໜ້າວ່າ ລາຍການມື້ນີ້ຫັ້ນຖືວ່າເປັນລາຍການພິເສດ ແລະ ສຳຄັນ. ພວກເຮົາສາມຄົນເຮົາຕັ້ງຈິດຕັ້ງໃຈ ຄັນຊິເວົ້າແລ້ວ ຫຼັງຈາກເຮົາໜີອອກຈາກປະເທດຊາດບ້ານເມືອງມາໄດ້ເກີນກວ່າ 50 ປີແລ້ວ. ໃນ 50 ປີທີ່ຜ່ານມານີ້ ພັກປະຊາຊົນປະຕິວັດລາວໄດ້ຂຶ້ນກຳອຳນາດໃນປະເທດ ຫັ້ນເພິ່ນໄດ້ສ້າງສາຫຍັງແດ່ ສົມທຽບກັບຊີວິດການເປັນຢູ່ຂອງພວກເຮົາໃນໄລຍະ 50 ປີທີ່ໜີອອກຈາກບ້ານເກີດເມືອງນອນມາ. ເປີດໂອກາດໃຫ້ທີມງານຂອງເຮົາຖາມສະບາຍດີແລ້ວ. ເລີ່ມຕົ້ນຈາກທ່ານໄມເຄິລ ແພງດີຊະ. ຂໍເຊີນທ່ານໄມເຄິລ ແພງດີ ຖາມສະບາຍດີຜູ້ຕິດຕາມ ສະມາຊິກຂອງພວກເຮົາ ຜູ້ຕິດຕາມລາຍການຂອງພວກເຮົາ. ຂໍເຊີນໄມເຄິລ. ໂອເຄ ກໍຂໍສະບາຍດີທ່ານພໍ່ແມ່ພີ່ນ້ອງລາວ ຜູ້ຕິດຕາມລາຍການຂອງພວກເຮົາ ແລ້ວກໍຂໍສະບາຍດີທ່ານ ວັນລັງ ຄຳສຸກ ແລ້ວກໍຂໍສະບາຍດີທ່ານ ຈັນສີ ມະນີວັນ. ຂ້າພະເຈົ້າ ໄມເຄິລ ແພງດີ ຈາກເມືອງຊານດີເອໂກ ລັດຄາລິຟໍເນຍ. ສຳລັບແລງມື້ນີ້ ພວກເຮົາກໍກັບຄືນມາລາຍການພວກເຮົາຄືເກົ່າ. ລາຍການຂອງພວກເຮົາກໍແມ່ນເຈາະບັນຫາຊອກຫາທາງອອກເນາະ. ແລ້ວກໍສຳລັບແລງມື້ນີ້ ເຮົາກໍຊິມີເລື່ອງມາໂອ້ລົມໃຫ້ພໍ່ແມ່ພີ່ນ້ອງຟັງເນາະ. ກ່ອນຈະເຂົ້າລາຍການນີ້ກໍຂໍເຊີນທ່ານ ຈັນສີ ຖາມພໍ່ແມ່ພີ່ນ້ອງລາວຜູ້ຮັບຊົມຮັບຟັງນະ. ເອົາ ຂໍເຊີນທ່ານ ຈັນສີ ເດີ. ຄັບ ຂອບຄຸນ. ກ່ອນອື່ນກໍຂໍຖາມສະບາຍດີທ່ານ ວັນລັງ ຄຳສຸກ ປະທານພັນທະມິດປະຊາທິປະໄຕໃນລາວ ຈາກສະຫະລັດອາເມລິກາ. ສະບາຍດີທ່ານ ໄມເຄິລ ແພງດີ ຮອງປະທານພັນທະມິດປະຊາທິປະໄຕໃນລາວ ຈາກສະຫະລັດອາເມລິກາ. ຂ້າພະເຈົ້າ ຈັນສີ ມະນີວັນ ຢູ່ລັດນອດຄາໂຣໄລນາ ສະຫະລັດອາເມລິກາ. ຂໍຖາມສະບາຍດີເພື່ອນສະມາຊິກພັນທະມິດປະຊາທິປະໄຕໃນລາວ ຈາກສະຫະລັດອາເມລິກາທຸກໆທ່ານ ແລະກໍສະບາຍດີພໍ່ແມ່ພີ່ນ້ອງລາວ ຢູ່ພາຍໃນປະເທດ ແລະ ຢູ່ທົ່ວມຸມໂລກນີ້ ທີ່ຕິດຕາມລາຍການເຈາະບັນຫາຊອກຫາທາງອອກຂອງອົງການພັນທະມິດປະຊາທິປະໄຕໃນລາວຈາກສະຫະລັດອາເມລິກາ. ພວກເຮົາເປັນອົງການໜຶ່ງທີ່ວ່າຕັ້ງຂຶ້ນມາເພື່ອຕໍ່ຕ້ານລະບອບຄອມມິວນິດ ແລະກໍເປັນຕົວແທນຂອງປະຊາຊົນລາວ ແລະ ຂອງປະເທດລາວ. ພວກເຮົາອອກຈາກບ້ານຈາກເມືອງມາກໍຍ້ອນຄວາມເປັນຫ່ວງເປັນໃຍພໍ່ແມ່ພີ່ນ້ອງ ແລະ ປະເທດຊາດຂອງພວກເຮົາ. ພວກເຮົາກໍຕ້ອງຕໍ່ສູ້ຢູ່ທຸກມື້ທຸກນັ້ນ ຈົນກະທັ່ງວ່າມື້ໃດຊິມີການປ່ຽນແປງການປົກຄອງສູ່ລະບອບປະຊາທິປະໄຕ. ພວກເຮົາກໍຫວັງວ່າອີກບໍ່ດົນອາດຈະມີການປ່ຽນແປງເນາະ. ເອົາ ຂໍຂອບໃຈ. ທ່ານຜູ້ຕິດຕາມລາຍການຂອງພວກເຮົາ, ດັ່ງທີ່ຂ້າພະເຈົ້າໄດ້ຍົກປະເດັນຂຶ້ນແຈ້ງໃຫ້ທ່ານຊາບຕອນຕົ້ນໃນລາຍການຂອງພວກເຮົາວ່າ ປີນີ້ແມ່ນປີທີ 50 ແລ້ວ ຢູ່ໃນ ສປປ ລາວ ກໍແມ່ນພັກປະຊາຊົນປະຕິວັດລາວ ທີ່ໄດ້ຂຶ້ນຍຶດປຸ້ນອຳນາດໃນປີ 1975 ປ່ຽນຊື່ປະເທດ, ລົບລ້າງການປົກຄອງລະບອບເກົ່າ, ລະບອບພະລາຊະອານາຈັກລາວ ມາເປັນລະບອບສັງຄົມນິຍົມ ຜະເດັດການພັກດຽວ. ໃນ 50 ປີທີ່ຜ່ານມານີ້ ມີຫຍັງໄດ້ເກີດຂຶ້ນແດ່? ເວົ້າໃນນາມສາຍທີ່ວ່າການຈັດຕັ້ງ ຫຼືວ່າພັກປະຊາຊົນປະຕິວັດລາວ ມີຜົນງານຫຍັງແດ່ ທີ່ໄດ້ບໍລິຫານປະເທດ, ສ້າງສາປະເທດຊາດ ດັ່ງທີ່ເຂົາເຈົ້າເວົ້າ ແລ້ວກໍສົມທຽບໃສ່ທີ່ຄົນຈຳນວນໜຶ່ງ ຫຼັງຈາກເຂົາຂຶ້ນກຳອຳນາດ ປະຊາຊົນລາວຫັ້ນລະ ຈຳນວນເກີນກວ່າ 500,000 ຄົນ ໄດ້ຖືກບີບບັງຄັບ ຜັກດັນໃຫ້ໜີອອກຈາກນອກປະເທດມາ ກາຍມາເປັນວ່າປະເທດທີ່ວ່າເປັນອົບພະຍົບຢູ່ໃນປະເທດທີສາມ ອາໄສດິນແດນປະເທດອື່ນນັ້ນ ເປັນທີ່ທຳມາຫາກິນ ຫຼື ສ້າງຄອບຄົວ ມີຄວາມກ້າວໜ້າ ແລະ ກໍມີຄວາມຖອຍຫຼັງແນວໃດ ດັ່ງທີ່ພັກລັດເພິ່ນໄດ້ປະກາດ ເພິ່ນບອກວ່າ ພວກເຮົາເປັນຄົນບໍ່ດີ ເປັນຄົນຂາຍຊາດ ເປັນຄົນຂາຍໂຕ ເປັນຄົນບໍ່ມີເຈດຕະນາດີຕໍ່ຊາດ ຍາມໃດກໍ ຄັນຊິເວົ້າແລ້ວກໍເປັນສັດຕູຫັ້ນລະ. ແຕ່ມາຮອດຊຸມື້ນີ້ຫັ້ນ ພວກເຮົາຫັ້ນແມ່ນເປັນສັດຕູຂອງຊາດ ຄືດັ່ງເພິ່ນເວົ້າແທ້ບໍ່? ໄລຍະໃໝ່ໆທີ່ຜ່ານມານີ້ ຄືວ່າແມ່ນປະທານປະເທດຫັ້ນ ໄດ້ປະກາດເປັນທາງການໃນທາງຂ່າວ ແລະ ທີວີເລີຍ ເຊື້ອເຊີນເອົາຄົນຢູ່ນອກປະເທດນີ້ ກັບຄືນເມືອຊ່ວຍສ້າງສາພັດທະນາປະເທດຊ່ອຍກັນ. ມີຫຍັງເກີດຂຶ້ນ? ໂຕນີ້ນີ້ ພວກເຮົາສາມຄົນນັ່ງຢູ່ນີ້ ລ້ວນແລ້ວແຕ່ມີປະສົບການສ່ວນຕົວ ໄດ້ຜ່າຟັນຄວາມທຸກຍາກ ໄພອັນຕະລາຍຕ່າງໆ ໄດ້ໜີອອກຈາກບ້ານເກີດເມືອງນອນ ຈຳໃຈໜີອອກຈາກບ້ານເກີດເມືອງນອນ ຊຶ່ງເປັນດິນແດນທີ່ວ່າປະເທດລາວຫັ້ນ ບ່ອນນັ້ນຢູ່ກໍຝັ່ງສາຍແຮ່ແພສາຍບື ໄດ້ມາຢູ່ໃນຕ່າງປະເທດນີ້ ຂ້າພະເຈົ້ານີ້ຢາກຂໍຟັງຫຍັງ ສາມຄົນພວກເຮົານີ້ ເອົາປະສົບການສ່ວນຕົວມາສົມທຽບໃນ 50 ປີນີ້ ພວກເຮົານີ້ນະ ເປັນຄົນທີ່ວ່າບໍ່ມີແຜ່ນດິນຢູ່ແທ້ບໍ່? ບໍ່ມີເຂົ້າກິນແທ້ບໍ່? ຖືກກົດຂີ່ຂົ່ມເຫງແທ້ບໍ່? ເລີ່ມຕົ້ນຊິເອົາໃຜກ່ອນ? ເອົາທ່ານໄມໂກ ແພງດີບໍ່? ອັນນ່າ ເອົາປະສົບການສ່ວນຕົວເນາະ ເວົ້າສູ່ກັນຟັງ. ຂ້າພະເຈົ້າຊິຂໍເວົ້າຈ້ອຍຕາມຫຼັງດອກອັນເນີ້ຍ. ຂໍເຊີນໃຫ້ກຽດທ່ານໄມໂກ ແພງດີ ເພິ່ນເປັນຮອງປະທານອົງການພັນທະມິດເພື່ອປະຊາທິປະໄຕໃນລາວຈາກສະຫະລັດອາເມລິກາ. ເພິ່ນມີປະສົບການຫຼາຍແນວ ຄັນຊິເວົ້າໃນທັງສ່ວນຕົວລະ ວ່າເພິ່ນມີຫຍັງແດ່ ມາສົມທຽບທັງ 5 ປີທີ່ຜ່ານມາ. ຂໍເຊີນທ່ານໄມໂກ ແພງດີ. ໂອເຄ ເຮົາກະ ເຮົາຈະເຂົ້າສູ່ລາຍການເນາະ ສຳລັບແລງມື້ນີ້ເນາະ. ສຳລັບແລງມື້ນີ້ ເຮົາມີປະເດັນຫົວຂໍ້ເລື່ອງທີ່ວ່າ ປະເມີນຜົນຄົບຮອບ 50 ປີ ຂອງລາວອົບພະຍົບທີ່ຢູ່ຕ່າງແດນ. ຢາກວ່າຈັ່ງຊັ້ນລະ ແປວ່າຄົບຮອບ 50 ປີແລ້ວ ຢາກວ່າແນວນັ້ນ. ມື້ນີ້ ສຳລັບແລງມື້ນີ້ ເຮົາມີໂອກາດອັນດີ ຊິມາໂອ້ລົມໃຫ້ພໍ່ແມ່ພີ່ນ້ອງຟັງ ເພາະວ່າເຮົາຫຼຽວຄືນຫຼັງເນາະ ຜ່ານມານີ້ ເຮົາເຫັນຫຼາຍບັນຫາທີ່ສຸດ ແລ້ວກະຫຼາຍບັນຫາທີ່ສຸດທີ່ວ່າພໍ່ແມ່ພີ່ນ້ອງລາວ ຫຼືວ່າລູກຫຼານລາວ ທີ່ເກີດໃຫຍ່ລຸນນີ້ ຫຼັງຈາກ 1975 ນີ້ ທີ່ວ່າບໍ່ຮູ້ຈັກເລື່ອງ ບໍ່ເຂົ້າໃຈຄວາມເປັນມາແນວໃດເນາະ. ແລະອີກເລື່ອງໜຶ່ງ ເຮົາກະຢາກໃຫ້ຂໍພໍ່ແມ່ພີ່ນ້ອງລາວນີ້ ບໍ່ວ່າຢູ່ລາວນອກລາວໃນນີ້ ໃຫ້ເຂົ້າໃຈບັນຫາ ວ່າສາເຫດເຫດຜົນຈັ່ງໃດມັນຈຶ່ງມີລາວອົບພະຍົບທີ່ມາຕັ້ງຖິ່ນຖານຢູ່ຕ່າງປະເທດເນາະ. ເຮົາຢາກວ່າຈັ່ງຊັ້ນ. ບັດນີ້ຫັ້ນນະ ເຮົາຫຼຽວເບິ່ງແລ້ວ ເຮົາຫຼຽວຄືນຫຼັງເບິ່ງແລ້ວ ໃນໄລຍະ 50 ປີ ທີ່ວ່າ ສປປ ລາວ ບໍລິຫານບ້ານເມືອງ ສ້າງສາພັດທະນາໄປໄດ້ 50 ປີ ເຮົາກໍບໍ່ເຫັນຊີວິດ ຫຼືວ່າຊີວິດການເປັນຢູ່ ເສດຖະກິດຂອງລາວບໍ່ໄດ້ດີຂຶ້ນ ພໍ່ແມ່ພີ່ນ້ອງ ຄືເຮົາຮູ້ນຳກັນຫັ້ນແຫຼະ. ເຮົາເຫັນພໍ່ແມ່ພີ່ນ້ອງລາວນີ້ມີບັນຫາຫຼາຍທີ່ສຸດ ລະວ່າຢູ່ລາວໃນກັບລາວນອກ. ລາວນອກນີ້ຄືວ່າແລ້ວ ພວກເຮົານີ້ບໍ່ໃຫ້ມີຫຍັງຫຍຸ້ງຍາກດອກ ພໍ່ແມ່ພີ່ນ້ອງ. ພວກເຮົາ ເຮົາມາຕັ້ງຖິ່ນຖານນີ້ນະ ເປັນມາຕັ້ງຖິ່ນຖານຢູ່ປະເທດເສລີປະຊາທິປະໄຕ ທີ່ມີເສລີພາບ ແລະ ປະຊາທິປະໄຕ ສຳລັບຄົນລາວເຮົາ ທີ່ບໍ່ວ່າຢູ່ປະເທດອາເມລິກາບໍ ຝຣັ່ງບໍ ອັງກິດບໍ ການາດາບໍ ອົດສະຕາລີບໍ ນິວຊີແລນ ຫຼືປະເທດອື່ນໆໝົດ ອັນນີ້ແມ່ນພວກຄ້າຍເສລີປະຊາທິປະໄຕເບິດ. ບັດນີ້ພວກພໍ່ແມ່ພີ່ນ້ອງລາວຫັ້ນ ແມ່ນຢູ່ນຳ ສປປ ລາວ. ສປປ ລາວເປັນຫຍັງ? ແມ່ນລະບອບສັງຄົມຄອມມູນິດຜະເດັດການ ລະບອບຜະເດັດການນີ້ ພໍ່ແມ່ພີ່ນ້ອງລາວ. ເພາະສະນັ້ນ ເພາະລູກຫຼານລາວ ຫຼືວ່າຜູ້ທີ່ມາເກີດໃຫຍ່ໄວລຸ້ນນີ້ ແຕ່ຄາວມານຳພໍ່ນຳແມ່ ໜີມາອົບພະຍົບກະເປັນເດັກນ້ອຍ 9 ປີ 10 ປີ ແລ້ວມາໃຫຍ່ກ້າຫຍ້າບານຢູ່ອາເມລິການີ້ ກະບໍ່ເຂົ້າໃຈບັນຫາຂອງລາວດີ. ເຮົາຕ້ອງເຂົ້າ ຄົນເຮົາເປັນຄົນລາວ ພໍ່ແມ່ພີ່ນ້ອງ ເຮົາຕ້ອງຮູ້ຈັກທີ່ໄປທີ່ມາ ສາເຫດຂອງຊັ້ນ ມັນຈຶ່ງເຂົ້າໃຈບັນຫາ ເຮົາຈຶ່ງຕີລາຄາບັນຫາໄດ້. ຢາກໃຫ້ວ່າແນວນັ້ນ. ບັດນີ້ເຮົາມາເບິ່ງວ່າ ໃນໄລຍະ 50 ປີເນາະ ເຮົາເວົ້າເລື່ອງອັນນ່າ ພວກຊາວໜຸ່ມເຍົາວະຊົນຂອງລາວນີ້ຊະ ກະແມ່ນຖືກພັກລັດລ້າງສະໝອງ ໃຫ້ຮຽນຮູ້ຄຽດແຄ້ນ ຄຽດແຄ້ນໃຫ້ພວກລາວນອກ ພວກທີ່ໜີມາຕັ້ງຖິ່ນຖານຢູ່ປະເທດທີສາມເດ້. ອັນນີ້ນີ້ມັນບໍ່ຖືກຕ້ອງ. ເຮົາຜິດອີ່ຫຍັງ? ປະຊາຊົນລາວທີ່ວ່າໄດ້ອົບພະຍົບໜີມາ ບໍ່ແມ່ນວ່າເຂົາບໍ່ດີເດ້, ແມ່ນທີ່ວ່າເຂົາບໍ່ສາມາດທີ່ດຳລົງຊີວິດໃນລະບອບຜະເດັດການນີ້ໄດ້. ເຂົາເຈົ້າຈຶ່ງຄົນໜີມາຕັ້ງຖິ່ນຖານຢູ່ປະເທດທີສາມ. ບໍ່ແມ່ນວ່າເຮົາຢາກມາອາສາສະໝັກມາ ພໍ່ແມ່ພີ່ນ້ອງ, ມັນມາດ້ວຍເຫດແລະຜົນ ແລະກໍດ້ວຍຄວາມຈຳເປັນ. ບັດນີ້ເຮົາມາຢູ່ນີ້ກໍໄດ້ຄົບຮອບ 50 ປີແລ້ວ. ອັນນີ້ເຮົາສາມາດເວົ້າໃຫ້ຟັງໄດ້ ແລະ ເຮົາກໍສາມາດປະເມີນຜົນໄດ້. ເພາະສະນັ້ນ ໃຫ້ພໍ່ແມ່ລູກຫຼານນີ້ໃຫ້ເຂົ້າໃຈ ຟັງນຳກັນ. ສິ່ງທີ່ເຮົາຈະເວົ້າໃນແລງມື້ນີ້ ມັນມີເຫດມີຜົນ ມັນມີຄວາມຈິງບໍ່? ຢາກວ່າຈັ່ງຊັ້ນ. ອັນທີໜຶ່ງ ຢາກເວົ້າໂລດ ຂ້າພະເຈົ້າຟັງມານີ້ ບໍ່ວ່າຄະນະລັດຖະບານຜູ້ໃດ ບໍ່ວ່າຜູ້ນຳຜູ້ໃດ ນະໂຍບາຍມີແຕ່ຮ້ອງລາວນອກນີ້ເມືອ ພວກລາວອົບພະຍົບທີ່ມາຕັ້ງຖິ່ນຖານຢູ່ຕ່າງປະເທດນີ້ ເມືອສ້າງສາພັດທະນາ ຊ່ອຍກັນ ເພິ່ນວ່າ ມີແຕ່ຮ້ອງ. ບັດນີ້ຄັນຊິຮ້ອງເມືອນີ້ ພວກເຮົານີ້ບໍ່ແມ່ນວ່າຊິ ບໍ່ແມ່ນຄົນເທົ້າກໍເທົ້າຂໍ ຄົນຫາໝໍເຕົາ ພໍ່ແມ່ພີ່ນ້ອງ. ເຂົາເຈົ້າມາຢູ່ປະເທດທີ່ຈະເລີນເດ້ ພໍ່ແມ່ພີ່ນ້ອງ. ພວກເຮົາມາຢູ່ປະເທດທີ່ຈະເລີນ ຈະເລີນທຸກສິ່ງທຸກຢ່າງເດ້ ຈະເລີນເລື່ອງການສຶກສາ ເລື່ອງການດຳລົງຊີວິດ ການໄປການມາ ທຸກສິ່ງທຸກຢ່າງນີ້ ເຮົາເຫັນຕົວຈິງ. ເພາະສະນັ້ນ ເຖິງ ສປປ ລາວ ຊິເວົ້າແນວໃດກໍຢ່າ ມັນກໍບໍ່ຂຶ້ນ ພໍ່ແມ່ພີ່ນ້ອງ. ເຮົາຕ້ອງເອົາເຫດແລະຜົນ ເອົາຄວາມເປັນຈິງມາເວົ້າ. ເຮົາເອົາໂລກແຫ່ງຄວາມເປັນຈິງມາເວົ້າກັນ ພໍ່ແມ່ພີ່ນ້ອງ. ແລ້ວກໍເຫັນວ່າ ຜູ້ໃດມານີ້ ຜູ້ນຳຜູ້ໃດມາກໍຮ້ອງເມືອເລີຍໆລະ ຮ້ອງມາສ້າງມາສາພັດທະນາເປັນຫຍັງ ຊ່ອຍກັນ ເພິ່ນວ່າ. ເປັນຫຍັງເພິ່ນຄືຮ້ອງ? ເພິ່ນກໍເຫັນວ່າມີອັນດີ ເພິ່ນກໍມາຕ່າງປະເທດໄປຫຼາຍບ່ອນຄືກັນ ວ່າເຫັນລາວນອກມີທ່າແຮງ ມີທ່າດີ. ທ່າດີອັນທີໜຶ່ງ ເຂົາເຈົ້າມາ ເຂົາເຈົ້າກໍສ້າງສາຕົວເອງ ສ້າງຖານະຕົວເອງບຶກບືນ ໄດ້ຮ່ຳຮຽນການສຶກສາ ໄດ້ມີປະສົບການໃນການດຳລົງຊີວິດ ໃນການເຮັດວຽກເຮັດງານຕ່າງໆເບິດ. ຄົນລາວທີ່ວ່າອົບພະຍົບໜີມານີ້ນະ ຕາມຂ້າພະເຈົ້າກໍເບິ່ງໄປຢ້ຽມໄປຢາມຫຼາຍບ່ອນແລ້ວ ເຂົາເຈົ້າດີເບິດ ຖານະດີເບິດ ພໍ່ແມ່ພີ່ນ້ອງ. ອັນດີທີໜຶ່ງ ເຮົາໄດ້ເຮັດຫຍັງ? ເຮົາໄດ້ສ້າງສາຖານະຄອບຄົວຂອງເຮົາ ເຫັນບໍ່? ໄດ້ລ້ຽງລູກໃຫ້ໃຫຍ່ໄກ້ຫຍ້າບານຂຶ້ນມາ. ເຂົາເຈົ້າໃຫຍ່ຂຶ້ນມາ ເຂົາເຈົ້າກໍໄດ້ຮຽນໄປໂຮງຮຽນ ໄດ້ຮັບການສຶກສາທີ່ດີ ແລ້ວກໍໃຫຍ່ຂຶ້ນມາ ເຂົາເຈົ້າກໍມີວຽກມີການມີງານ ມີອະນາຄົດທີ່ດີ ມີຄວາມຮູ້ ພໍ່ແມ່ພີ່ນ້ອງ ຄືກັນເບິດ ຜູ້ໃດຄືກັນ ເປັນພໍ່ເປັນແມ່ຄືກັນ ກໍໄດ້ລ້ຽງດູຊຸກຍູ້ໃຫ້ລູກໃຫ້ເຕົ້າທຸກຄົນນີ້ ໄດ້ຮັບການສຶກສາດີເບິດ. ອັນທີໜຶ່ງແລ້ວແມ່ນການສຶກສາເດີ ຂ້າພະເຈົ້າບອກ ໄປຖາມເບິ່ງໝົດໂລດ ຜູ້ໃດມາກໍຄືກັນ ຊິເຂົ້າໃຈເບິດລະ ການສຶກສາເຂົາເຈົ້າດີ ຊິບໍ່ວ່າຢູ່ປະເທດໃດກໍຢ່າເບິດ. ອັນນີ້ຂ້າພະເຈົ້າເວົ້າຄວາມເປັນຈິງ ບໍ່ແມ່ນຍ້ອງ. ຂ້າພະເຈົ້ານີ້ນະ ມາຂ້າພະເຈົ້າບໍ່ເຮັດຫຍັງ ຂ້າພະເຈົ້າເລີ່ມເວົ້າຄວາມຈິງ ຊີວິດການເປັນຢູ່ຂອງຂ້າພະເຈົ້າກໍ ຂ້າພະເຈົ້າມາຫຍັງ ຂ້າພະເຈົ້ານີ້ຊອກຫາໂຮງຮຽນໂລດ ໄປໂຮງຮຽນກ່ອນໂລດເດ້. ທຸກສິ່ງທຸກຢ່າງ ເວລາເຈົ້າໄປໂຮງຮຽນ ໂຮງຮຽນນັ້ນລະເປັນ ຂ້າພະເຈົ້າເຄີຍເວົ້າແລ້ວ ການສຶກສາເປັນແສງທຽນແຫ່ງຄວາມຈະເລີນ. ໂຮງຮຽນນັ້ນລະເປັນທີ່ຈະນຳພາໃຫ້ພວກເຈົ້າໄດ້ຮັບແສງສະຫວ່າງ ໄດ້ອະນາຄົດທີ່ດີ. ມັນອີ່ຫຍັງເບິດ ມັນຢູ່ໂຮງຮຽນເບິດ. ຂ້າພະເຈົ້າເວົ້າແນວນັ້ນ. ແລ້ວເວລາເຮົາມາໃໝ່ໆນີ້ນະ ເຮົາເປັນ refugee ອົບພະຍົບນີ້ ໄປຂໍທຶນອີ່ຫຍັງກໍງ່າຍເບິດ ພໍ່ແມ່ພີ່ນ້ອງ. ເຂົ້າ college ບໍ່ ເຂົ້າ university ນີ້ ເຂົາເຈົ້າຊ່ອຍເບິດ. ອັນທີໜຶ່ງເລີຍແມ່ນຢູ່ຄາລິຟໍເນຍນີ້ລະ ການຊ່ວຍເຫຼືອເຂົາເຈົ້າມານີ້ເບິດ. ຕ່າງລັດໄປຢູ່ບ່ອນອື່ນ ແລ້ວໂຫມາຢູ່ເບິດ ຄາລິຟໍເນຍນີ້ ຂໍທຶນນີ້ງ່າຍເບິດ ພໍ່ແມ່ພີ່ນ້ອງ. ການຮຽນນີ້ ຮຽນ ຂ້າພະເຈົ້າບໍ່ໄດ້ເສຍເງິນນີ້ ມີ grant ເຂົາເຈົ້າໃຫ້ຊ່ອຍ. ເຮົາເຫຼືອອັນຄ່າປຶ້ມຄ່າສໍ semester ໜຶ່ງເຫຼືອລະ 700-800 ເຂົາເຈົ້າຊ່ອຍ ລັດຖະບານຊ່ອຍ ພໍ່ແມ່ພີ່ນ້ອງ ຟຣີເບິດ. ຮຽນຈົບກໍບໍ່ໄດ້ໃຊ້ຄືນ ເຂົາເຈົ້າເບິ່ງຕາມ income ເຂົາເຈົ້າຫັ້ນ. ອັນນັ້ນລະ ອັນນີ້ອັນເປັນດີທີ່ສຸດ ພໍ່ແມ່ພີ່ນ້ອງ ຫາໃສບໍ່ມີອີກແລ້ວ. ຂ້າພະເຈົ້າເວົ້າຄວາມຊື່ນີ້ ແລະກໍເປັນປະເທດທີ່ໃຫ້ໂອກາດທີ່ສຸດ ໃຫ້ໂອກາດພວກເຈົ້າ ໂອກາດແນວໃດ? ພວກເຈົ້າຢາກຮຽນຫຍັງ ຕາມວິຊາທີ່ເຈົ້າມັກແບບໃດ ມັນມີໝົດ. ໄປເຮັດການແລ້ວ ເຂົາເຈົ້າກໍອັບເກຣດ ໃຫ້ເຈົ້າໄປຝຶກສົມອົບຮົມ ຍົກລະດັບຂຶ້ນ ໄດ້ເປັນຫົວໜ້າ ໄດ້ມີເງິນເດືອນ ມີລາຍໄດ້ທີ່ດີ. ມີເງິນແລ້ວເຮັດຈັ່ງໃດ? ເຂົາເຈົ້າກໍຊື້ລົດ ຊື້ເຮືອນ ຊື້ບ້ານ ຊື້ຊ່ອງ ຫຼືວ່າໄປຢ້ຽມຢາມຕ່າງປະເທດ. ອັນນີ້ແຫຼະເປັນໂອກາດທີ່ດີທີ່ສຸດ ບໍ່ມີໃສຫາອີກໄດ້ແລ້ວ. ຂ້າພະເຈົ້າຂໍວ່າຊັ້ນແຫຼະ ເຮັດການ ອາຍຸເຮົາຮອດ 65 ເດ ເອົາ 66 ແລ້ວ ເຈົ້າກໍອອກກິນເບ້ຍບຳນານໄດ້ ຣີທາຍໄດ້ ອອກກິນເບ້ຍບຳນານ ເຂົາເບິ່ງ ເຈົ້າເຮັດການ ຄະດີ ເຈົ້າເຮັດການໜ້ອຍຫຼາຍປານໃດ ເຈົ້າກໍໄດ້ຄືນ. ແລ້ວກໍອີກອັນໜຶ່ງ ເຂົາຮ້ອງເມດິແຄ ມັນກໍອອໂຕເມຕິກມານຳກັນ ເງິນເຮົາກໍໄດ້ ຈົນພວກທີ່ມີເງິນເຖົ້າ ມີເງິນຫຼາຍ ແລ້ວກໍຫາຄວາມສຸກ ໄປໃສ? ເມືອລາວແລ້ວ ເມືອຫຼິ້ນເມືອທ່ຽວ ລາງຄົນກໍເມືອເຮັດທຸລະກິດ ເອົາເງິນເອົາເມືອໃຫ້ພີ່ໃຫ້ນ້ອງ ມັນເປັນຈັ່ງຊັ້ນ ອັນນັ້ນແຫຼະອັນດີ. ເພາະສະນັ້ນພັກລັດເຫັນແລ້ວ ມາຍາມໃດມີແຕ່ຮ້ອງເອົາພວກອັນລາວນອກນີ້ເມືອ ຫຼາຍທີ່ສຸດ ແລະແມ່ນຄືຢູ່ອົດສະຕາລີກັບອັນຝຣັ່ງລະ ຈົນມີການປຸກລະດົມເດ້ ພໍ່ແມ່ພີ່ນ້ອງ. ອັນນີ້ຄວາມຈິງເດ້. ສອງມາອີກ ສະຖານທູດລາວຢູ່ປະເທດໃດ ກໍແມ່ນເຂົ້າຫາລາວອົບພະຍົບນີ້ເບິດ ທີ່ຢູ່ຝຣັ່ງບໍ ອາເມລິກາບໍ ການາດາບໍ ອົດສະຕາລີ ຢູ່ໃສຄືກັນເບິດ. ສະຖານທູດລາວນະເຂົ້າໄປພົວພັນ ຊຸກຍູ້ຢາກເອົາພວກລາວນອກນີ້ເມືອມາສ້າງສາພັດທະນາ ແລະອີກນັ້ນກໍຍັງມາສ້າງຄວາມແຕກແຍກໃຫ້ລາວນອກນີ້ມີບັນຫາຜິດຖຽງກັນເດ້. ອັນນີ້ຄວາມຈິງເດ້ ສະພາບຄວາມຈິງມັນເປັນມື້ນັ້ນ. ນີ້ລະເຮົາອອກເອົາມາເວົ້າມາວ່າ. ເພາະສະນັ້ນ ລູກຫຼານຜູ້ໃດເວົ້ານີ້ວ່າລາວນອກເປັນປະຕິການຄົນບໍ່ດີ ຄົນບໍ່ມີແຜ່ນດິນຢູ່ ມັນຜິດແລ້ວ. ໃຫ້ມາເບິ່ງສາກ່ອນ ແລ້ວກໍຖາມເບິ່ງຄົນລາວ ພໍ່ແມ່ພີ່ນ້ອງລາວທີ່ມາຢ້ຽມຢາມຢູ່ນີ້ ແລ້ວເຂົາເຈົ້າເມືອເຂົາວ່າຈັ່ງໃດ? ມາຫຼາຍໆ ແລ້ວບໍ່ຢາກເມືອເດ້ ພໍ່ແມ່ພີ່ນ້ອງ ຍັງມາລີ້ລ່ອນຊ່ອນໂຕ ມາເຮັດວຽກເຮັດການຫາເອົາເງິນນັ້ນ. ອັນນັ້ນມັນຄວາມຈິງ ພໍ່ແມ່ພີ່ນ້ອງ. ເພາະສະນັ້ນລະ ອັນນີ້ລະ ລາຍໄດ້ ອັນນັ້ນແຫຼະ ອັນດີ ທ່າແຮງອັນດີ ອັນກ້າວໜ້າ ອັນກ້າວໜ້າ ລາວເຮົາເດີ. ອັດໂທດໄວ້ແດ່ ອັດໂທດໄວ້ແດ່. ອັນນັ້ນລະອັນດີ ນີ້ລະ. ເພາະສະນັ້ນນີ້ ຢ່າສູ່ເວົ້າ ສູ່ໄປເວົ້າໃຫ້ແຕ່ວ່າພວກລາວນອກບໍ່ມີແຜ່ນດິນຢູ່. ຂ້າພະເຈົ້າໄປຢາມຫຼາຍແລ້ວ ໄປລຸຍຊຽນນາບໍ ໄປເທັກຊັສ ຄົນລາວເຮົານີ້ນະ ເຂົາເຈົ້າໄປຊື້ດິນ ເຂົາເຈົ້າຊື້ດິນແລ້ວ ເຂົາເຈົ້າປຸກເຮືອນເອງ ຢູ່ເປັນພຸ້ມ ກົກກວ້າງໆ ເຈັດແປດ ອັນນະ ເຮືອນຜູ້ລະຫຼັງລະຫຼັງ ຜູ້ໃດເປັນຊ່າງໄມ້ຊ່າງເຮືອນ ຂ້າພະເຈົ້າໄປເຫັນຢູ່ລຸຍຊຽນນາ ຢູ່ເທັກຊັສ ດາລັດ ຮູສຕັນ ໝູ່ນີ້ ຂ້າພະເຈົ້າໄປເບິ່ງເບິດ. ດິນກໍຖືກໆ ປຸກເຮືອນວ່າຜູ້ໃດກໍຫຼັງບັກໃຫຍ່ບັກໃຫຍ່. ອັນນັ້ນແຫຼະພໍ່ແມ່ພີ່ນ້ອງ ອັນນີ້ລະ ມັນມີໂອກາດດີທີ່ສຸດ. ເພາະສະນັ້ນບໍ່ຄວນເວົ້າ ໃຫ້ມາເຫັນສາກ່ອນ ຢ່າຄ່ອຍວ່າໃຫ້ເບິດ. ຊັ້ນເຮັດໃດພັກລັດ ຜູ້ນຳພາແທ້ໆ ກໍມີແຕ່ຮ້ອງແຕ່ລາວນອກເມືອ. ພວກເຮົາບໍ່ເມືອລ້າ ພວກເຮົາມີເງິນ ພວກເຮົາມີເງິນເດ້ ພວກເຮົາມີທຶນເດ້. ຢາກໃຫ້ວ່າຢູ່ຈັ່ງຊັ້ນ. ອັນນີ້ແຫຼະ ມັນກິນກັນຢູ່ບໍ່ຫັ້ນ. ອັນມື້ນີ້ແຫຼະຄົບຮອບ 50 ປີ ເຮົາເອົາມາເວົ້າໃຫ້ກັນຟັງ. ແລະພ້ອມກັນນັ້ນ ບໍ່ແມ່ນພວກເຮົາຕ້ອງເວົ້າດອກ ເຮົາເຮັດອັນນີ້ຂຶ້ນມານີ້ນະ ເຮົາກໍເພື່ອຢາກຊ່ອຍລັດຖະບານ ຊ່ອຍປະຊາຊົນລາວທີ່ກຳລັງຕົກທຸກໄດ້ຍາກ. ແຕ່ເພິ່ນມີນະໂຍບາຍບໍ່? ເຮັດວິທີແນວໃດຊິມີນະໂຍບາຍປ້ອງກັນສິດຜົນປະໂຫຍດ ປ້ອງກັນຊີວິດການເປັນຢູ່ຂອງລາວນອກ ເຂົາຈຶ່ງຄ່ອຍເມືອ? ມີນະໂຍບາຍອັນໃດ? ມີກົດໝາຍຮອງຮັບບໍ່? ເມືອແທ້ ຄັນມັນຖືກຕ້ອງຕາມລະບຽບກົດໝາຍ. ພວກເຮົາບໍ່ເມືອໂລໆເລໆເດ້. ພວກເຮົາບໍ່ແມ່ນຄົນນັ້ນ ຄົນທີ່ມີຄຸນນະພາບ ຄົນທີ່ມີການສຶກສາທີ່ດີ ຄົນມີຫົວຄິດປັນຍາທີ່ດີທີ່ສຸດ. ພວກເຮົາເວົ້າຊື່ໆນີ້ລະ ແຕ່ຂໍວ່າແນວນັ້ນ ມັນກິນກັນຢູ່ບ່ອນໃດ? ມັນກິນກັນຢູ່ຫົວນີ້ ສະໝອງປັນຍານີ້ ພວກເຮົາເຂົ້າໃຈທີ່ສຸດ. ພວກເຮົາມານີ້ກໍເຮັດວຽກເຮັດງານຫຼາຍສິ່ງຫຼາຍແນວ. ຄົນລາວນີ້ເປັນຄົນເກັ່ງເບິດ. ຜູ້ທີ່ໄປຮຽນ ທີ່ເປັນຮຽນໝໍບໍ ຮຽນອັນວິສະວະກອນບໍ ແປງຍົນບໍ ຫຼືວ່າພວກທີ່ຮຽນຢູ່ພຸ້ນ ອາສະໂຕຣນົດ ພວກອະວະກາດຕ່າງໆ ກໍມີຫຼາຍຄົນລາວໄປຮຽນ. ຂັບຍົນບໍ ແປງຍົນນີ້ມີເບິດ ພໍ່ແມ່ພີ່ນ້ອງ. ເລື່ອງເສດຖະກິດການເມືອງນີ້ກໍຫຼາຍ. ຢາກວ່າຊັ້ນ ທຸກໆປະເທດ ຄົນລາວນີ້ໄປຢູ່ໃສ ເຂົາເຈົ້າເອົາການສຶກສາເປັນໜຶ່ງ ເຂົາເຈົ້າຮຽນເບິດ. ບໍ່ແມ່ນມາຊິມາເຕະຝຸ່ນເດ້ ພໍ່ແມ່ພີ່ນ້ອງ. ມີການສຶກສາດີ ມີຖານະດີເບິດ ແລ້ວກໍມີເງິນ ມີຖານະທີ່ດີ. ອັນນີ້ອັນດີເດ້. ຂ້າພະເຈົ້າບໍ່ແມ່ນຍ້ອງ ຖາມເບິ່ງເບິດ. ອັນນີ້ລະອັນດີທ່າແຮງຂອງລາວນອກ. ເຮົາອົບພະຍົບມານີ້ ມາຕັ້ງຖິ່ນຖານໄດ້ 50 ປີນີ້ ບໍ່ແມ່ນມາຫຼິ້ນ ບໍ່ແມ່ນມາຫຼິ້ນ. ເຮົາມາສ້າງຖານະຄອບຄົວໃຫ້ມັນດີຂຶ້ນກວ່າເກົ່າ ແລະຄຸນນະພາບຊີວິດການເປັນຢູ່ຂອງແຕ່ລະຄົນດີເບິດທຸກຄົນ. ຄົນລາວ ພໍ່ແມ່ພີ່ນ້ອງ ຖ້າຜູ້ໃດດຸໝັ່ນອົດທົນນະ ຮັ່ງມີດີໄດ້ທີ່ສຸດ. ແລະກໍຫຼາຍຄົນຫອບເອົາເງິນທຶນນີ້ ເມືອເຮັດລົງທຸລະກິດກໍຫຼາຍ ຢູ່ທາງ ສປປ ລາວພຸ້ນ. ອັນນັ້ນກໍແມ່ນເລື່ອງເຂົາເຈົ້າມັກ ເຂົາເຈົ້າເຮັດໄປກໍຫ້າມບໍ່ໄດ້. ແຕ່ໃຫ້ທຸກຄົນເຮົາມີສະຕິ ເຮົາຢູ່ປະເທດແບບທີ່ວ່າມີເສລີປະຊາທິປະໄຕ ມີກົດໝາຍຮອງຮັບ ເຮົາຊິໄປເຮັດແບບທີ່ວ່າຊີວິດແບບບໍ່ມີຄຸນຄ່ານີ້ ເຮົາເຮັດບໍ່ໄດ້. ຢູ່ ສປປ ລາວນີ້ແມ່ນເລື່ອງການເມືອງ ເລື່ອງອຳນາດການປົກຄອງເດ້. ເຈົ້າໄປເວົ້າແຕະຕ້ອງທິດທາງແນວພັກ ເພິ່ນປາບ ປາບແນວດຽວ ປາບແນວຫຍັງ? ນາບຂູ່ ຫຼືບາງທີຫາຍສາບສູນ ບໍ່ເຫັນຈ້ອຍ. ນີ້ແຫຼະ ມັນມີອັນຢູ່ບ່ອນນີ້ ມັນຕ່າງກັນເດີ ພໍ່ແມ່ພີ່ນ້ອງລາວ. ຫ້ຜູ້ໃດມາບໍ່ຮູ້ຈັກວ່າສະຖານີປະຊາທິປະໄຕ ມາຢ້ຽມຢາມເບິ່ງສາກ່ອນ ມາຢູ່ເບິ່ງສາກ່ອນໄດ້ໄລຍະໜຶ່ງ ແລ້ວພວກທ່ານຊິເຂົ້າໃຈ. ເພາະສະນັ້ນບໍ່ຕ້ອງມາດ່າໃຫ້ເຮົາຜິດກັນດອກ. ຜູ້ໃດກໍເປັນຄົນລາວ ພວກເຮົາວັນນີ້ກໍເປັນເລືອດລາວ. ເຖິງວ່າເຮົາມາຢູ່ຕ່າງປະເທດ ແຕ່ເຮົາກໍຍັງຄິດຮອດບ້ານເກີດເມືອງນອນຂອງເຮົາຢູ່. ຄິດບ້ານເກີດເມືອງນອນແນວໃດ? ຄິດຫາປະຊາຊົນນີ້ນະ ທີ່ໄດ້ຮັບຄວາມທຸກຍາກ ທີ່ໄດ້ຖືກລະບອບອັນນີ້ລະບີບເຕັງ ບໍ່ມີສິດເວົ້າ ສິດວ່າ ສິດປາກຫຍັງໝົດ. ຄົນເຮົານີ້ນະ ກ່ອນມັນຊິເກັ່ງມັນສະຫຼາດໄດ້ ມັນຕ້ອງມີສະໝອງຂອງມັນນີ້ ຕ້ອງປ່ອຍໃຫ້ມັນມີເສລີພາບໃນການຂີດຂຽນ ໃນການຄິດແຕ່ງຕ່າງໆ ບໍ່ຕ້ອງມາບັງຄັບອັນນັ້ນຂອງມັນດອກ. ຄືຕົວຢ່າງອັນນັ້ນ ດຣ. ຄຳເຜີຍ ປານມາດທອງ ເພິ່ນເວົ້າຖືກເບິດແລ້ວ. ມັນຕ້ອງ ມັນມີຂົວຄິດປະດິດສ້າງ ເພິ່ນວ່າ. ເຮົາມາຄຸມກັນຢູ່ໃນ ມີຂອບເຂດຢູ່ ມັນບໍ່ມີແນວຄິດປະດິດສ້າງແລ້ວ. ເຮົາຕ້ອງປ່ອຍໃຫ້ແນວໃດທີ່ວ່າມັນມີແນວຄິດປະດິດສ້າງໄດ້. ນີ້ລະ ມາເບິ່ງສາກ່ອນ ການສຶກສາຂອງເຂົາເຮັດແນວໃດ ຢູ່ປະເທດພວກເສລີປະຊາທິປະໄຕ ຄືອາເມລິການີ້. ຢາກວ່າແນວນັ້ນ ບໍ່ຮອດນີ້ ຂ້າພະເຈົ້າຂໍໂຈະກ່ອນ ໃຫ້ຜູ້ອື່ນອອກຕໍ່ ແລ້ວຈັ່ງເຮົາມາຕໍ່ກັນໃໝ່. ເອົາ ຂ້າພະເຈົ້າຂໍໂຈະຕົວນີ້ ຈັ່ງໄປຕິດຕໍ່ເດີ. ເອົາ ຂໍເຊີນທ່ານອາຈານສີ. ດຽວກ່ອນ ຂ້າພະເຈົ້າຢາກຂໍເວົ້າແນວໜຶ່ງ. ທ່ານຜູ້ຕິດຕາມລາຍການເຈາະບັນຫາຊອກຫາທາງອອກ ນຳສະເໜີໂດຍອົງການພັນທະມິດເພື່ອປະຊາທິປະໄຕໃນລາວຈາກສະຫະລັດອາເມລິກາ, ໂດຍສະເພາະແລ້ວແມ່ນຜູ້ຕິດຕາມລາຍການຂອງພວກເຮົາ ລູກລາວຫຼານລາວທີ່ຢູ່ໃນປະເທດ, ພໍ່ແມ່ພີ່ນ້ອງປະຊາຊົນລາວຢູ່ໃນປະເທດ. ພວກເຮົາຖືໂອກາດນີ້ມາເວົ້າເອົາຄວາມຈິງ ເວົ້ານີ້ແມ່ນປະສົບປະການສ່ວນຕົວຂອງພວກເຮົາທັງສາມຄົນໃນມື້ນີ້. ພວກເຮົາບໍ່ແມ່ນຕັ້ງໂຕເປັນສັດຕູຂອງປະຊາຊົນລາວໃນປະເທດເດີ ໃຫ້ເຂົ້າໃຈ. ພວກເຮົາມີເຈດຕະນາດີ ມີຄວາມຫວັງດີ ຢາກໃຫ້ປະເທດຊາດບ້ານເມືອງຮຸ່ງເຮືອງ. ຢາກໃຫ້ພວກທ່ານເຂົ້າໃຈວ່າພວກເຮົານີ້ບໍ່ມີເຈດຕະນາຮ້າຍ ຈິດໃຈອັນຫ້ຽມໂຫດ ຊິໄປສ້າງ ຊິໄປມ້າງທຳລາຍຊາດ ດັ່ງທີ່ພາກລັດພະຍາຍາມສ່ຽມສອນຂອງພວກທ່ານມາໄດ້ 50 ປີແລ້ວ. ພວກເຮົາກໍເປັນຄົນລາວ ເລືອດລາວ ເກີດໃນແຜ່ນດິນລາວເຊັ່ນດຽວກັນກັບພວກທ່ານ. ຈິດໃຈຂອງພວກເຮົານີ້ ໃນເລິກແລ້ວກໍຍັງຄິດຮອດບ້ານເກີດເມືອງນອນຢູ່. ຂ້າພະເຈົ້າເອງ ພວກເຮົາທີ່ມາຢູ່ຕ່າງປະເທດນີ້ ມັນຈຳໃຈມາ ຢ່າງທີ່ທ່ານໄມໂຄແພງດີເວົ້າ. ອັນນີ້ຢັ້ງຢືນຕົວນີ້ນີ້ອີກ ມັນເລື່ອງສ່ວນຕົວອີກ. ຂ້າພະເຈົ້າຈະຂໍເຊື້ອເຊີນທ່ານຈັນຊີ ມະນີວັນ ຜູ້ເພິ່ນກໍຣີທາຍລະ ດຽວນີ້ເພິ່ນເຮັດການມາຢູ່ອາເມລິການີ້ ກໍຖືກໄລ່ ຖືກບຽດບຽນໃຫ້ໜີ ໂຕນ້ຳຂ້າມຂອງ ໜີມາຈົນມາຢູ່ຕ່າງປະເທດພີ້ລະ. ເພິ່ນມີປະສົບປະການແນວໃດ ກໍຂໍເຊື້ອເຊີນທ່ານຈັນຊີເດີ ໂອ້ລົມໃຫ້ທ່ານຜູ້ຕິດຕາມລາຍການຂອງພວກເຮົາ ພີ່ນ້ອງລາວຂອງພວກເຮົາຮູ້ຈັກເຖິງສະພາບຕົວຈິງຕ່າງໆທີ່ເກີດຂຶ້ນໃນຊີວິດຂອງທ່ານ. ຂໍເຊີນ. ຂໍຂອບໃຈທ່ານວັນລັງ ຄຳສຸກ ແລະ ທ່ານໄມໂຄ ແພງດີ ທີ່ເວົ້າມາ ແລ້ວກະມັນກະຖືກຕ້ອງແລ້ວ. ຫຼັງຈາກການປ່ຽນແປງການປົກຄອງມາເປັນເວລາ 50 ປີຜ່ານມາແລ້ວ, ແຕ່ກ່ອນ 75 ໄປຫັ້ນ ມັນມີບັນຫາແນວໃດ? ຢາກໃຫ້ລູກໃຫ້ຫຼານຕິດຕາມຄືນເບິ່ງວ່າ ກ່ອນປ່ຽນແປງການປົກຄອງນີ້ກັບຫຼັງຈາກປ່ຽນການປົກຄອງມາແລ້ວ ມັນເປັນແນວໃດກັນ? ຢາກໃຫ້ລູກໆຫຼານໆທີ່ເກີດໃໝ່ໃຫຍ່ລຸນ ແລ້ວກໍບໍ່ທັນເຫັນວ່າກ່ອນ 75 ມັນເປັນແນວໃດ? ກ່ອນ 75 ການປົກຄອງປະເທດຊາດບ້ານເມືອງ ມັນບໍ່ຄືລະບອບຄອມມິວນິດຝ່າຍດຽວປົກຄອງປະເທດຊາດ ລະບອບຜະເດັດການ. ສະໄໝແຕ່ກ່ອນເສລີປະຊາທິປະໄຕ ເພິ່ນປົກຄອງປະເທດຊາດໂດຍເສລີ ໂດຍມີພະບາດສົມເດັດພະເຈົ້າມະຫາຊີວິດເປັນອົງປະມຸກຂອງຊາດ. ພວກເຮົາກໍໄດ້ຢູ່ນຳເພິ່ນເປັນເວລາດົນນານ ເພາະວ່າແຕ່ສະໄໝກ່ອນໆ ພວກຂ້າພະເຈົ້າກໍເປັນຂ້າລາຊະການຕໍ່ຕ້ານລະບອບຄອມມິວນິດນີ້ແຫຼະ ວ່າຄອມມິວນິດມັນເປັນແນວໃດ. ກໍຍ້ອນວ່າການປົກຄອງຂອງຄອມມິວນິດນີ້ມັນບໍ່ດີ ພວກເຮົາຕໍ່ຕ້ານມາ, ຂ້າພະເຈົ້າຕໍ່ຕ້ານລະບອບຄອມມິວນິດມາ 15 16 ປີຜ່ານມາ ຫຼັງຈາກ 75 ຂ້າພະເຈົ້າໄດ້ໂຕນໜີຂ້າມມາຝັ່ງໄທ. ມັນກໍຍ້ອນວ່າບໍ່ມັກລະບອບການປົກຄອງຂອງເຂົາ ເພາະວ່າກົດຂີ່ຂົ່ມເຫງ ເພາະວ່າພວກນີ້ເຂົ້າມາຫັ້ນ ເຂົາບໍ່ມີຫຍັງເດີ ພໍ່ແມ່ພີ່ນ້ອງ ຮອດປະທານປະເທດແມ່ນຫຍັງ ຄຳໄຕບໍ ທຸກໆທ່ານນັ້ນແຫຼະທີ່ວ່າເພິ່ນນຳປະເທດເຮົາ ໄກສອນ ໄກແສນ ໝູ່ນັ້ນ ມາຫາສົ້ງສີນຸ່ງກໍບໍ່ມີ ລູກໆຫຼານໆກໍໃສ່ສົ້ງຂາດເສື້ອຂາດ ເກີບກັບຕີນລົດຂາດຫັ້ນ ເອົາມາຕັດເຮັດເກີບ ແລ້ວເຄື່ອງນຸ່ງບໍ່ມີ. ເຂົ້າມາຢູ່ໂຮງແຮມສົມບູນຫັ້ນ ພວກທະຫານພວກຫຍັງມາ ເຂົ້າມາຫັ້ນ ໄປຊື້ປາ ມາລ້ຽງວ່າຊື້ປາດຸກມາຈາກຕະຫຼາດ ມາແລ້ວມາປ່ອນລົງອັນ ວິດນ້ຳຫັ້ນ ວິດຊາຍຫັ້ນ ແປວ່າມັນກໍລອຍໜີແລ້ວວ່າຄົນມາລັກເອົາ. ອັນນີ້ມັນມີເດີ ອັນລູກໆຫຼານໆເກີດໃໝ່ໃຫຍ່ລຸນ ອັນເພາະວ່າຄວາມໂງ່ຈ້າຂອງພວກເຂົາເຈົ້າຫັ້ນ. ແຕ່ຫຼັງຈາກມາແລ້ວ ເຂົາເຈົ້າມີອຳນາດ ມີອັນ ກໍຫາວິທີສໍ້ໂກງກິນບ້ານກິນເມືອງ ຈົນວ່າປະເທດຊາດບ້ານເມືອງປັດຈຸບັນນີ້ເປັນແນວໃດ ອັນພວກລູກຫຼານຢູ່ພາຍໃນປະເທດ ຫຼືວ່າຢູ່ທົ່ວມຸມໂລກນີ້ ອາດຈະຮູ້ຈະເຫັນໝົດສູ່ອັນ ແຕ່ວ່າການທຳລາຍປະເທດຊາດບ້ານເມືອງຫັ້ນ ມັນເປັນແນວໃດ? ຫຼັງຈາກນັ້ນແລ້ວ ພວກເຮົາອອກມາຢູ່ຕ່າງປະເທດ ມັນເປັນແນວໃດ? ແລ້ວອັນນີ້ ພວກເຮົາອອກມາຕ່າງປະເທດນີ້ ກໍບໍ່ແມ່ນວ່າພວກເຮົາຢາກອອກໜີຈາກບ້ານເກີດເມືອງນອນ ກໍຍ້ອນບໍ່ມັກລະບອບການປົກຄອງ ລະບອບຄອມມິວນິດຝ່າຍດຽວ ວ່າພວກເຮົາກໍໄດ້ເຕັ້ນຕົນຍ້ອນໜີ ບາງຄົນກໍຖືກຂ້າ ຖືກຫຍັງ ນຳແມ່ນ້ຳຂອງ ຫຼືວ່ານຳຖະໜົນຫົນທາງ ຖ້າເຂົາພໍ້ເຂົາກໍຍິງຖິ້ມໝົດ. ແຕ່ກ່ອນ ຫຼັງຈາກ 75 ມານີ້ ແປວ່າໃຜໂຕນໜີ ໃຜລອດກໍລອດ ໃຜບໍ່ລອດກໍແປວ່າຖືກເຂົາຍິງ ເຂົາຈັບ ເຂົາເອົາໄປທໍລະມານ. ອັນນີ້ກໍ ຫຼັງຈາກນັ້ນແລ້ວກໍ ພວກນາຍທະຫານ ພວກທີ່ວ່າອັນມີໜ້າທີ່ສຳຄັນແດ່ ເຂົາກໍພະຍາຍາມກັກຂັງ ແລ້ວເອົາໄປໃສ່ຄຸກໃສ່ຫຍັງໄວ້ ແລ້ວກໍສົ່ງຂຶ້ນໄປສູນສຳມະນາ ໄປສູນສຳພັດທຸກ ບໍ່ແມ່ນສູນສຳມະນາເດີ ອັນລູກຫຼານທີ່ວ່າເພິ່ນເວົ້າຮ້ອງສູນສຳມະນາຫັ້ນ ແມ່ນສູນສັບປະທຸກ ເອົາໄປໃຊ້ແຮງງານໃຊ້ຫຍັງຂັງໃຫ້ຈົນຕາຍ ຕາຍເທົ່າໃດຍັງອັນດີ ເຂົາບໍ່ກະວ່າຊິເອົາຫຍັງ ອັນນີ້ ແຕ່ວ່າພວກທີ່ບໍ່ມັກຫັ້ນກໍເຕັ້ນຕົນຍົນໜີມາ ແລ້ວກໍມາເພິ່ງປະເທດໄທ ເພິ່ງປະເທດໄທ ແລ້ວກໍອອກມາຕ່າງປະເທດ ວ່າອັນນີ້ມັນກໍເປັນການດີຂອງເຂົາເຈົ້າ. ແຕ່ຄວາມດີ ພວກທີ່ເປັນອົບພະຍົບມານີ້ ບໍ່ແມ່ນວ່າເຂົາເຈົ້າຊົ່ວ ເຂົາເຈົ້າບໍ່ດີຕໍ່ປະເທດຊາດບ້ານເມືອງ ກໍຍ້ອນຄວາມຮັກບ້ານເກີດເມືອງນອນ ບໍ່ຢາກໃຫ້ມີການຕໍ່ສູ້ຫຍັງກັນຕໍ່ໆໄປຫັ້ນ ພວກເຮົາຈຶ່ງພາກັນອອກຈາກໄປຕ່າງປະເທດ ເພື່ອຫາລ້ຽງຊີບ ຫານັ້ນ. ປັດຈຸບັນນີ້ພວກເຮົາກໍຢູ່ຕ່າງປະເທດ ແບບວ່າມັນສະບາຍຢູ່ແລ້ວ ກໍຍ້ອນເປັນຫ່ວງເປັນໃຍອັນພໍ່ແມ່ພີ່ນ້ອງລູກຫຼານຢູ່ພາຍໃນປະເທດ. ແຕ່ພວກທີ່ວ່າເພິ່ນອອກມາຢູ່ຕ່າງປະເທດນີ້ແຫຼະ ບາງຄົນເຂົາເຈົ້າກໍເມືອຊ່ວຍພີ່ຊ່ວຍນ້ອງ ປຸກເຮືອນປຸກຊານ ໝົດທຸກສິ່ງທຸກຢ່າງຫັ້ນແຫຼະ ກໍເອົາເງິນຈາກຕ່າງປະເທດນີ້ ລູກໆຫຼານໆ ສົ່ງເມືອໃຫ້ພໍ່ໃຫ້ແມ່ໃຫ້ພີ່ໃຫ້ນ້ອງ ທຳມາຫາກິນຢູ່ພຸ້ນ. ແຕ່ວ່າພວກທີ່ບໍ່ມີໜ້າທີ່ຫຍັງ ກໍຄົນລາວປັດຈຸບັນນີ້ຢູ່ໃນປະເທດຊາດຫັ້ນ ກໍແປວ່າຄວາມທຸກຍາກຫັ້ນກໍຢູ່ໃນຫັ້ນແຫຼະ. ຖ້າພວກມີອຳນາດກອບໂກຍ ແລ້ວກໍສໍ້ລາດບັງຫຼວງ ສໍ້ຂາຍແຜ່ນດິນຂາຍນັ້ນ ອັນນີ້ພວກນັ້ນມີເຫຼືອລົ້ນ. ແຕ່ວ່າປັດຈຸບັນນີ້ເປັນແນວໃດລະ? ລູກໆຫຼານໆທີ່ວ່າຢູ່ພາຍໃນປະເທດມັນເປັນແນວໃດ? ຄວາມທຸກຍາກ ແລ້ວກໍມີວຽກເຮັດງານທຳບໍ່ ຫຼືເປັນແນວໃດ? ອັນນີ້ຢາກໃຫ້ພໍ່ແມ່ພີ່ນ້ອງ ແລ້ວກໍລູກຫຼານເບິ່ງ ເຊື່ອງຊັ່ງຊາເບິ່ງ ຖືວ່າພວກມາຢູ່ຕ່າງປະເທດເປັນລາວອົບພະຍົບນີ້ ເຂົາເຈົ້າ ພວກລາວອົບພະຍົບນີ້ ເຂົາເຈົ້າມີຈິດໃຈສູງທີ່ວ່າ ຫຼືຢາກເມືອ ຢາກຫຍັງ ເມືອທ່ຽວປະເທດລາວ ເຂົາເຈົ້າກໍຢາກຊ່ອຍບ້ານເກີດເມືອງນອນ. ແຕ່ວ່າທາງຜູ້ນຳປະເທດນີ້ ເພິ່ນບອກວ່າໃຫ້ລາວນອກນີ້ເຂົ້າເມືອຮ່ວມສ້າງສາພັດທະນານຳປະຊາຊົນ ບໍ່ແມ່ນເຂົ້າສ້າງສາພັດທະນານຳເຂົ້າໃນພັກໃນລັດ. ຖ້າມາໄປຢູ່ນຳປະຊາຊົນນັ້ນ ເອົາຫຍັງມາຊ່ວຍເຫຼືອ? ເອົາຮູ້ຄິດປັນຍາອັນໃດມາເຮັດ? ຖ້າເຮັດອັນນັ້ນກໍແມ່ນມີແຕ່ພັກລັດຄວບຄຸມໝົດແລ້ວ. ຖ້າພັກລັດບໍ່ອະນຸຍາດໃຫ້ ມັນກໍເຮັດຫຍັງບໍ່ໄດ້. ມັນຊິເຮັດຫຍັງໄດ້? ຖ້າວ່າທາງຜູ້ນຳປະເທດລາວຫັ້ນ ຢາກໃຫ້ອົບພະຍົບລາວນີ້ກັບເຂົ້າເມືອ ຕັ້ງກົດໝາຍ ຕັ້ງນັ້ນຂໍ້ບັງຄັບໄວ້ ເຈົ້າເມືອຕ້ອງໄດ້ອັນໃບອະນຸຍາດເປັນສັນຊາດລາວບໍ ຫຼືວ່າມີສິດມີອຳນາດສ້າງສາພັດທະນາປະເທດຊາດບ້ານເມືອງ ຫຼືວ່າຢູ່ໃນພັກການເມືອງໃດໆໜຶ່ງ ໃຫ້ມັນມີສິດມີອຳນາດຄືກັນກັບພວກຢູ່ໃນພັກໃນລັດຫັ້ນ. ອັນນີ້ພວກລາວນອກ ເຂົາເຈົ້າອາດຈະເມືອເປັນຈຳນວນຫຼາຍ ເພື່ອສ້າງບ້ານແປງເມືອງ. ຕົວຢ່າງຄືອັນຫວຽດນາມຫັ້ນ ເຂົາຄົນຮູ້ ມີຄວາມຮູ້ ຄົນມີເງິນມີຄຳ ເຂົາເຈົ້າດຶງເມືອສ້າງສາພັດທະນາປະເທດຂອງເຂົາເຈົ້າ ມັນກໍຈະເລີນຮຸ່ງເຮືອງ. ໃຫ້ພວກທ່ານເບິ່ງ ພວກຜູ້ນຳລາວເອີຍ ໃຫ້ພວກເພື່ອນທ່ານເບິ່ງແດ່ວ່າ ພວກຫວຽດນາມ ພວກຂະເໝນ ເຂົາຈະເປັນແນວໃດ. ອັນນີ້ ມັນກະ ຖ້າວ່າຜູ້ນຳມີຄວາມສະຫຼາດຫຼັກແຫຼມ ແລ້ວກະຕ້ອງເບິ່ງວ່າວິທີໃດຈະນຳປະເທດຊາດບ້ານເມືອງໄປສູ່ຄວາມຈະເລີນສີວິໄລຫັ້ນ ຂໍໃຫ້ພວກທ່ານເອົາໄປຄິດພິຈາລະນາ ແລ້ວກະພວກເຮົານີ້ ລາວນອກນີ້ ບໍ່ແມ່ນວ່າຊັງຄົນລາວ ວ່າພວກເຮົານີ້ບໍ່ມັກລະບອບການປົກຄອງຄອມມິວນິດຝ່າຍແນວດຽວ ແຕ່ວ່າຄົນລາວເຮົານີ້ຢູ່ໃສກໍຮັກແພງກັນ ໄປເໝິດ ໄປມາຫາສູ່ກັນ ຢູ່ປະເທດໃດຢູ່ໃສກໍ ຂ້າພະເຈົ້າກໍເຄີຍໄປຫຼາຍປະເທດແລ້ວ ທີ່ວ່າເຫັນພີ່ນ້ອງລາວຫັ້ນກໍແປວ່າຮັກແພງ ແລ້ວກໍຕ້ອນຮັບກັນ ໄປບ້ານໄປເຮືອນ ຊາວບ້ານຊາວເຮືອນນຳກັນ ອັນນີ້ຖາມມາ ທຸກສິ່ງທຸກຢ່າງມັນກໍເປັນການດີ ເພາະວ່າລາວເຮົານີ້ຢູ່ໃສກໍຍັງເປັນລາວຢູ່ຄືເກົ່າ ຍັງຮັກແພງກັນຢູ່ຄືເກົ່າເດີ ພໍ່ແມ່ພີ່ນ້ອງລາວ. ບໍ່ແມ່ນພວກເຮົາເວົ້າແນວນີ້ ພວກເຮົາຊັງຄົນລາວ ບໍ່ແມ່ນ ຊັງພວກພັກລົບພະລັດ ທັງພວກລະບອບຄອມມິວນິດປົກຄອງກັນປະເທດລາວຫັ້ນ ອັນນີ້ຂໍຝາກຂໍຝັງໄວ້ ຂໍຂອບໃຈ. ເຈົ້າ ຂໍຂອບໃຈນຳທ່ານຈັນສີ ມະນີວັນ ທ່ານຜູ້ຕິດຕາມລາຍການຂອງພວກເຮົາ ເພິ່ນເອງເປັນໜຶ່ງຊີວິດເດ້ ໃນຈຳນວນແສນແສນຊີວິດທີ່ຖືກຜັກດັນໃຫ້ໜີອອກຈາກບ້ານເກີດເມືອງນອນມາ ຫຼັງຈາກ 1975 ພັກປະຊາຊົນປະຕິວັດລາວໄດ້ກໍ່ການປະຕິວັດຂຶ້ນ ຍຶດປຸ້ນອຳນາດ ກະບົດຊາດເດ້ ໄລ່ຄົນ ຂ້າຄົນຢູ່ສູນສຳມະນາເປັນພັນໆ ຈຳນວນແສນຂ້າມນ້ຳຂ້າມຂອງມາຕາຍນຳນ້ຳຂອງກັນເປັນຈຳນວນພັນໆອີກ ຈົນໄດ້ຕົກມາຢູ່ປະເທດທີສາມ. ອັນນັ້ນກໍເປັນປະສົບປະການອັນໜຶ່ງ ທີ່ວ່າເພິ່ນໄດ້ເວົ້າໄດ້ລົມໃຫ້ທ່ານຜູ້ຕິດຕາມລາຍການ ພີ່ນ້ອງລາວຂອງເຮົາໃນປະເທດເດີ ໃຫ້ຟັງແລະເຂົ້າໃຈ. ກໍທ່ານໄມໂຄ ແພງດີ ກ່ອນນັ້ນເພິ່ນກໍໄດ້ເລົ່າ ເພິ່ນກໍໄດ້ເວົ້າໃຫ້ຟັງເຊັ່ນດຽວກັນ. ບັດນີ້ຕໍ່ໄປນີ້ ຂ້າພະເຈົ້າເອງກໍຈະຂໍເລົ່າປະສົບປະການສ່ວນຕົວ ໃຫ້ທ່ານພໍ່ແມ່ພີ່ນ້ອງຜູ້ຕິດຕາມລາຍການຂອງພວກເຮົາໃຫ້ຟັງ ວ່າການເປັນອົບພະຍົບນີ້ນະ ໜີອອກຈາກບ້ານເກີດເມືອງນອນມາ ຖືກຜັກດັນໃຫ້ປະລະໜ້າທີ່ດິນດອນຕອນຫຍ້ານະ ອອກມາຢູ່ຕ່າງປະເທດນີ້ ມີລັກສະນະແນວໃດ? ຂ້າພະເຈົ້າໄດ້ຂຽນຄຳເວົ້ານີ້ລົງໄປນີ້ເປັນຄວາມຈິງທັງໝົດ. ຂ້າພະເຈົ້າບໍ່ໄດ້ຕົກແຕ່ງ ແປງເລື່ອງໂຄສະນາຊວນເຊື່ອອີ່ຫຍັງເບິດ. ແມ່ນປະສົບການສ່ວນຕົວ ຫຼັງຈາກຂ້າພະເຈົ້າໄດ້ອົບພະຍົບດ້ວຍຕົວເອງ ແລະ ພ້ອມຄອບຄົວໜີອອກຈາກປະເທດມາ ເອົາຊີວິດລອດອອກຈາກໄພອັນຕະລາຍ ຫຼັງຈາກພັກປະຊາຊົນປະຕິວັດລາວຂຶ້ນປຸ້ນຍຶດອຳນາດ ໂດຍມີສຸພານຸວົງພ້ອມດ້ວຍຄະນະເດ້ ຄະນະປະຕິວັດອັນກະບົດຊາດເດ້ ຂ້າພະເຈົ້າເວົ້າໄດ້ປານຜູ້ໃດ. ການກະທຳອັນຊົ່ວຮ້າຍຂອງພວກເຂົານີ້ນະ ການຂຶ້ນຍຶດປຸ້ນອຳນາດນີ້ ແມ່ນເຂົາໄດ້ຝ່າຝືນທຳລາຍສັນຍາ ແລະກະອະນຸສັນຍາ ຂໍ້ຕົກລົງຕ່າງໆ ໃນປາງສົງຄາມກາງເມືອງຫັ້ນນະ ທີ່ຫຍັງ ສອງຝ່າຍ ຝ່າຍຊ້າຍກັບຝ່າຍຂວາ ຝ່າຍຊ້າຍກໍແມ່ນຄະນະນີ້ລະ ປະຕິວັດປະຊາຊົນລາວນີ້ລະ ພັກນີ້ລະ ຝ່າຍຂວາກໍແມ່ນຝ່າຍພະລາຊະອານາຈັກລາວ ຊຶ່ງມີກະສັດເປັນປະມຸກຂອງປະເທດ. ຂໍ້ສັນຍາທັງໝົດນີ້ແມ່ນເຊັນສັນຍາກັນຂຶ້ນ ຕົກລົງກັນຂຶ້ນ ເພື່ອແກ້ໄຂ ເພື່ອຄວາມຖືກຕ້ອງປອງດອງຊາດເດ້ ຖືກຕ້ອງປອງດອງຊາດເດີ ໃຫ້ເຂົ້າໃຈພີ່ນ້ອງລາວ ລູກຫຼານລາວຢູ່ໃນປະເທດ. ພວກເຮົາແມ່ນກະບົດເດ້ ດັ່ງຄຳໂຄສະນາຊວນເຊື່ອຂອງພັກລັດ ເຂົາພະຍາຍາມເວົ້າເຊົ້າເວົ້າແລງ ໃຫ້ພີ່ນ້ອງລາວໃນປະເທດເຂົ້າໃຈລາວ ພວກລາວເຮົາຜິດເດ້ ໃຫ້ພວກທ່ານເຂົ້າໃຈ. ມື້ນີ້ຂ້າພະເຈົ້າຈະຂໍເວົ້າ ການຖືກຕ້ອງປອງດອງຊາດຕອນນັ້ນແມ່ນເຂົ້າກັນ ແມ່ນເພື່ອຫຍັງ? ເພື່ອຮ່ວມກັນສ້າງສາພັດທະນາປະເທດໃຫ້ມີຄວາມຈະເລີນກ້າວໜ້າໄປພ້ອມກັນກັບປະເທດອື່ນໆທີ່ເຂົາເຈົ້າຈະເລີນແລ້ວ. ອັນນັ້ນແມ່ນຈຸດປະສົງລາວທັງສອງຝ່າຍກ່ອນປີ 1975 ສ່ວນໃນສົງຄາມການແກ້ໄຂຄວາມສະຫງົບສຸກ ຫຼື ສົງຄາມການເມືອງ. ຂ້າພະເຈົ້ານີ້ ວັນລັງ ຄຳສຸກ ໄດ້ກາຍມາເປັນອົບພະຍົບທີ່ສະຫະລັດອາເມລິກາ ນັກໂທດການ ມາເປັນອົບພະຍົບການເມືອງທີ່ສະຫະລັດອາເມລິກາ ໃນວັນທີ 9 ເດືອນມົກກະລາ ປີ 1976 ຫຼັງຈາກພັກປະຊາຊົນປະຕິວັດລາວໄດ້ຂຶ້ນປຸ້ນ ແລະ ກໍຍຶດອຳນາດ ລົ້ມລ້າງລະບອບປະຊາທິປະໄຕ ມີກະສັດເປັນປະມຸກຂອງປະເທດ ຮ້ອງວ່າຕອນນັ້ນພະລາຊະອານາຈັກລາວ. ຂ້າພະເຈົ້າເປັນພົນລະເມືອງລາວ ເກີດໃນດິນແດນລາວ ເກີດຢູ່ບ້ານສີຖານເໜືອ ເມືອງສີໂຄດຕະບອງ ແຂວງວຽງຈັນ ເປັນຄົນລາວ ເຊື້ອສາຍລາວ 100 ເປີເຊັນ ບໍ່ແມ່ນເຊື້ອສາຍແກວ. ໃນລະບອບເກົ່າ ຂ້າພະເຈົ້າໄດ້ເຄີຍຮັບໃຊ້ປະເທດຊາດ ເປັນທະຫານອາກາດ ເປັນນັກບິນ ໄດ້ຊັ້ນຮ້ອຍໂທ ສັງກັດຢູ່ໃນກອງທັບອາກາດແຫ່ງຊາດລາວ. ພໍເມື່ອພັກປະຊາຊົນປະຕິວັດລາວຂຶ້ນຍຶດ ແລະ ກຳອຳນາດ ທຳການປະຕິວັດໂຄ່ນລົ້ມຍຶດອຳນາດ ຄືຂ້າພະເຈົ້າເວົ້າແລ້ວ ຂ້າພະເຈົ້າໄດ້ຕັດສິນພ້ອມຄອບຄົວເອົາຕົວຫຼົບຫຼີກໄພອັນຕະລາຍອອກນອກປະເທດມາ ໂດຍບໍ່ຮູ້ເລີຍວ່າອະນາຄົດຂອງຂ້າພະເຈົ້າ ແລະ ຄອບຄົວຂ້າພະເຈົ້ານີ້ ມີຫຍັງລໍຖ້າຢູ່ຂ້າງໜ້າ. ແຕ່ໂຊກດີເຫຼືອຫຼາຍ ໂດຍປະຕິບັດຕາມກົດສິດທິມະນຸດ, ກົດສະຫະປະຊາຊາດ, ລັດຖະບານພະລາຊະອານາຈັກໄທ ຈຶ່ງໄດ້ອະນຸຍາດໃຫ້ຂ້າພະເຈົ້າພ້ອມຄອບຄົວໄດ້ພຳນັກຊົ່ວຄາວຢູ່ໃນປະເທດໄທ. ຈົນໃນທີ່ສຸດທາງລັດຖະບານອາເມລິກັນກໍໄດ້ຮັບເອົາຄອບຄົວຂອງຂ້າພະເຈົ້າ ແລະ ຂ້າພະເຈົ້າ ແລະ ຄົນລາວຫຼາຍແສນຄົນເຂົ້າມາໃນປະເທດຂອງສະຫະລັດອາເມລິກາ ມາເປັນອົບພະຍົບຢູ່ໃນສະຫະລັດອາເມລິກາ. ນັບຕັ້ງແຕ່ມື້ນັ້ນມາ ຂ້າພະເຈົ້າຂໍເລົ່າເລື່ອງຢັ້ງຢືນວ່າ ພວກຂ້າພະເຈົ້າຫັ້ນນະ ໄດ້ຮັບສິດປົກປ້ອງກົດໝາຍແບບດຽວກັນກັບປະຊາຊົນຄົນອາເມລິກາ. ບໍ່ໄດ້ຖືກກົດຂີ່ຂົ່ມເຫງ, ບໍ່ໄດ້ຖືກຊື້ຈ້າງຈອບອອຍຫຍັງໝົດ. ອັນນີ້ຄວາມຈິງເລີຍ. ອັນຄຳວ່າຊື້ຈ້າງຈອບອອຍ ແມ່ນຄຳຂີ້ຕົວະຂອງພັກລັດທີ່ສ້າງຄວາມແຕກແຍກໃຫ້ຄົນລາວໃນ ແລະ ນອກປະເທດ ບໍ່ໃຫ້ເຂົ້າໃຈກັນ ເພື່ອອຳນາດ, ເພື່ອເອົາກຳອຳນາດຢູ່ຕໍ່ໄປ. ອັນນີ້ທີ່ສຳຄັນທີ່ສຸດ. ເຂົາພະຍາຍາມຫາເລື່ອງຫາລາວ ເພາະວ່າລາວຢູ່ນອກປະເທດນີ້ເປັນຄົນບໍ່ດີ, ເປັນຄົນຂາຍຊາດ. ຮອດມື້ນີ້ນີ້ ພວກເຮົາມາຂາຍຊາດ, ພວກເຮົາໄດ້ເອົາຂີ້ດິນກຳເປັນກ້ອນໜຶ່ງຍັດໃສ່ຖົງສົ່ງມາບໍ່? ທ່ານໄມໂກ ເພັງດີ, ທ່ານຈັນສີ ເອົາຊ່ອຍກັນໃຫ້ພີ່ນ້ອງປະຊາຊົນລາວເຂົ້າໃຈ ແມ່ນໃຜຂາຍຊາດແທ້ ດຽວນີ້ນະ? ພັກປະຊາຊົນປະຕິວັດລາວນີ້ນະ ເຂົາໄດ້ສ້າງຄວາມກ້າວໜ້າໃຫ້ປະເທດ ຫຼື ຖອຍຫຼັງນີ້ ໃນ 50 ປີນີ້ ມີຫຍັງແດ່ມາອ້າງ? ແຕ່ພວກເຮົາ 50 ປີຢູ່ຕ່າງປະເທດນີ້ນະ ເປັນອົບພະຍົບມານີ້ ມີຫຍັງແດ່? ຂ້າພະເຈົ້າມີຫຼາຍອັນຫຼາຍແນວທີ່ຈະເວົ້າໃຫ້ຟັງ. ນັບຕັ້ງແຕ່ມື້ເຂົ້າມາໃນສະຫະລັດອາເມລິກາ ພວກເຮົາມີສິດເທົ່າທຽມກັບປະຊາຊົນຄົນອາເມລິກັນ. ເວົ້າອີກ ພັກປະຊາຊົນປະຕິວັດລາວຫັ້ນ ໄດ້ທັບມ້າງລະບອບເກົ່າ ຊຶ່ງເປັນລະບອບທີ່ມີສິດ ແລະ ມີເສລີພາບ. ປະຊາຊົນລາວໃນປະເທດ ເມື່ອກີ້ນະ ຖືກ ເມື່ອກ່ອນນະ 1975 ຖືກຕ້ອງປອງດອງ ອາໄສຢູ່ໃກ້ກົດໝາຍ ບໍ່ມີຂັ້ນເທິງຂັ້ນລຸ່ມ ບໍ່ມີພັກ. ກົດໝາຍມີໄວ້ຮັກສາປະຊາຊົນ. ປະຊາຊົນນັ້ນຕ້ອງຊື່ສັດຕໍ່ຊາດເດ້. ຈົງຮັກພັກດີຕໍ່ຊາດ ບໍ່ແມ່ນຈົງຮັກພັກດີຕໍ່ພັກປະຊາຊົນປະຕິວັດລາວ ເໝືອນດັ່ງທຸກມື້ນີ້ທີ່ເຂົາເວົ້າເຂົາວ່າກັນ. ອັນນີ້ນີ້ສຳຄັນ. ເລີ່ມຕົ້ນຊີວິດໃນສະຫະລັດອາເມລິການີ້ມີຄວາມສຳຄັນຫຼາຍ. ຄົນລາວຈຳນວນແສນໆຄົນ ພວກເຮົາເປັນອົບພະຍົບ ມີສິດເທົ່າທຽມ ຢູ່ພາຍໃຕ້ກົດໝາຍດຽວກັນກັບປະຊາຊົນຂອງສະຫະລັດອາເມລິກາທົ່ວໄປ. ພວກເຮົາບໍ່ໄດ້ຊື້ຈ້າງຈອບອອຍ ດັ່ງຄຳໂຄສະນາຊວນເຊື່ອຂອງພັກລັດ ຂອງພັກປະຊາຊົນປະຕິວັດລາວ. ພວກເຮົາໄດ້ຮັບສິດປົກປ້ອງແບບດຽວກັນກັບປະຊາຊົນຄົນອາເມລິກັນສະເໝີພາບກັນ. ມີສິດໄດ້ຮັບປະກັນສັງຄົມ, ສາມາດເຂົ້າຮັບລາຊະການ, ເຮັດວຽກມີເງິນເດືອນລ້ຽງຄອບຄົວ, ລູກເຕົ້າສາມາດເຂົ້າໂຮງຮຽນແຕ່ຂັ້ນອະນຸບານຈົນຮອດມະຫາວິທະຍາໄລ ຕາມຄວາມສາມາດຂອງແຕ່ລະຄອບຄົວຂອງໃຜລາວ. ອັນນີ້ນີ້ສຳຄັນ. ທຸກໆຄົນບໍ່ມີການຍົກເວັ້ນ. ການໄປໂຮງຮຽນ ມີການປົກປ້ອງ, ລົດມາຮັບເອົາຢູ່ຮອດບ້ານ ໜ້າບ້ານເລີຍ ໄປເຂົ້າໂຮງຮຽນ. ບໍ່ໄດ້ຍ່າງເປັນ 10 ຫຼັກ ຫຼື ບໍ່ໄດ້ໄປຕັ້ງເຮືອນໃຫ້ນອນ ວ່າບໍ່ມີນາຍຄູຢູ່ ຫຼື ໂຮງຮຽນບໍ່ມີ ບໍ່ມີປະເທດນີ້ນະ. ຜູ້ເປັນອົບພະຍົບມາທຳອິດ ປາກພາສາອັງກິດບໍ່ໄດ້ຫັ້ນ ເພິ່ນເປີດໂຮງຮຽນສອນພາສາອັງກິດເພີ່ມເຕີມ, ສິດສອນພາສາຄວາມຮູ້, ວິຊາອາຊີບ, ຊອກວຽກງານໃຫ້ເຮັດຕາມຄວາມຮູ້, ການຮັກສາການເຈັບປ່ວຍ, ບໍ່ມີການປະຕິເສດ, ຖາມເອົາເງິນບໍລິການກ່ອນ ກ່ອນຈະຮັກສາ. ບໍ່ມີປະເທດສະຫະລັດອາເມລິກາ ເປັນດິນແດນແຫ່ງ freedom ເປັນດິນແດນແຫ່ງ unlimited opportunity ເຮັດຫຼາຍໄດ້ຫຼາຍ, ຮຽນຫຼາຍແຮ່ງເກັ່ງ, ເງິນເດືອນຫຼາຍອີກ, ມີໂອກາດຫຼາຍ. ອັນນີ້ນີ້ສຳຄັນ. ທຸກຄົນເຮັດການແລ້ວ ຖ້າເກັບກັບມັນນະ ມີເງິນ ສາມາດຊື້ເຮືອນ ຊື້ລົດ ຊື້ດິນ ເປັນຮ້ອຍໆເອເກີໄດ້ ດັ່ງທີ່ທ່ານໄມໂຄ ແພງດີເວົ້າ. ບໍ່ສົມໃດ໋, ບໍ່ແມ່ນກັບຄຳກ່າວຫາຂອງພັກລັດ ທີ່ລ້າງສະໝອງພວກທ່ານວ່າ ພວກເຮົາບໍ່ມີແຜ່ນດິນຢູ່, ພວກເຮົາບໍ່ມີເຮືອນຢູ່, ພວກເຮົາບໍ່ມີເຂົ້າກິນ. ເວົ້າແລ້ວອັນນີ້ນະ ແມ່ນບໍ່? ເຂົ້ານີ້ນະ ເຂົ້າໜຽວ ເຂົ້າຈ້າວ ບໍ່ໄດ້ອຶດ. ກອງພຽງພູນີ້ນະ ເຂົ້າໄປໃນຮ້ານຂາຍອາຫານເອເຊຍ ເຈົ້າມັກເຂົ້າສັນປາຕອງນຳເບີໜຶ່ງ ມີເຕັມໄປໝົດ. ທ່ານຜູ້ຕິດຕາມລາຍການຂອງພວກເຮົາ, ຂ້າພະເຈົ້າເອງມາໄດ້ຮັບລາຊະການ ເຮັດການນຳລັດຖະບານທ້ອງຖິ່ນໄດ້ 30 ປີກັບ 10 ເດືອນ. ດຽວນີ້ນີ້ໄດ້ອອກກິນເບ້ຍບຳນານແລ້ວ. ການກິນອອກເບ້ຍບຳນານນີ້ ກໍມີໄດ້ຮັບປະກັນໄພຊີວິດ ຢູ່ກັບຄອບຄົວຕາມສະບາຍ. ລູກເຕົ້າກໍໃຫຍ່ໂຕ ກຸ້ມຕົວເອງ ອອກໄປເປັນຄອບຄົວຕ່າງຫາກ. ສຳຄັນທີ່ສຸດ, ຂ້າພະເຈົ້າບໍ່ມີໃຜຊື້ຈ້າງຈອບອອຍ ອອກມານັ່ງເວົ້າຂ່າວນີ້ນະ, ດັ່ງທີ່ມີພວກເດ້ ທ່ານທີ່ຢູ່ເມືອງລາວຫັ້ນ ສົ່ງຂ່າວມາ ມາເວົ້າມາດ່າໃຫ້ພວກເຮົາ. ພວກເຮົາບໍ່ໄດ້ຖືດອກ, ພວກເຮົາບໍ່ໄດ້ຖືກຊື້ຈ້າງຈອບອອຍ. ເງິນທີ່ເຮັດນີ້ ແມ່ນເງິນພວກຂ້າພະເຈົ້າເອງສ່ວນຕົວ, ຍ້ອນຄວາມຮັກຊາດເດີ, ຄວາມເປັນຫ່ວງຊາດ. ບໍ່ແມ່ນວ່າຄືກັນກັບພາກລັດ ເພິ່ນວ່າເພິ່ນເປັນຫ່ວງຊາດ, ເປັນຫ່ວງຊາດແຕ່ປ່ອຍໃຫ້ປະຊາຊົນນັ້ນອຶດຢາກມາກແຄ້ນ. ສະພາບຄວາມເປັນຢູ່ຊຸມື້ນີ້ ພວກທ່ານເຫັນກັບຕາແລ້ວ, ພວກທ່ານຢູ່ໃນປະເທດ. ອັນນີ້ໃຫ້ເຂົ້າໃຈ. ມາເວົ້າເລື່ອງຜູ້ນຳຂອງປະເທດລາວໃນປັດຈຸບັນນີ້ 50 ປີ ເຂົາວ່າເຂົາສະຫຼາດສ່ອງໃສ, ເຂົານຳພາປະເທດນັ້ນເປັນຈັ່ງໃດ? ຜູ້ນຳປັດຈຸບັນນີ້ນີ້ ແມ່ນກຳລັງດຳເນີນນະໂຍບາຍປົກຄອງແບບຫູໜວກຕາບອດ. ບໍ່ເບິ່ງຟ້າເບິ່ງໄຟຫຍັງໝົດ, ບໍ່ຕື່ນໂຕຕໍ່ສະພາບການປ່ຽນແປງຂອງໂລກ. ຄິດວ່າລະບອບສັງຄົມນິຍົມນີ້ ຄືຈົ່ມແບບຂຶ້ນໃຈ, ຈົ່ມເຊົ້າຈົ່ມແລງ, ຈະຮັກສາຊ່ອຍ ຫຼື ຊ່ອຍເພິ່ນກຳອຳນາດຢູ່ຕໍ່ໄປຕະຫຼອດການ. ຄົບຮອບ 50 ປີທີ່ຜ່ານມານີ້ນາ, ປະເທດປົກຄອງພັກດຽວ ຜະເດັດການມາ 50 ປີແລ້ວ. ເຂົາວ່າເຂົາທຳການປະຕິວັດປົດແອກ ຂັບໄລ່ນັກລ່າຫົວເມືອງຂຶ້ນ ຈັກກະພັດນິຍົມອາເມລິກາ. ມາຮອດຊຸມື້ນີ້ ພວກເຮົາປະຊາຊົນລາວໃນ ແລະ ນອກປະເທດ ເຫັນແລ້ວເດ້ວ່າປະເທດຖືກປົກຄຸມໂດຍອຳນາດຕ່າງປະເທດ ເຊັ່ນ ຫວຽດນາມ ແລະ ກະຈີນ ທີ່ຍົກຍ້າຍເຂົ້າມາຄອບຄອງດິນລາວໃນທຸກທົ່ວເຂດ ຢູ່ໃນຈຳນວນທັງໝົດຂອງປະເທດ. ຄະນະກຳອຳນາດໃນລາວປັດຈຸບັນນີ້ໄດ້ສືບຕໍ່ກຳອຳນາດ ອະນຸຍາດໃຫ້ຈີນ ແລະ ຫວຽດນາມຕ່າງດ້າວເຂົ້າມາໃນແຜນທີ່ຮ້ອງວ່າສຳປະທານທີ່ດິນ, ເປີດໂຄງການກະເສດ, ໂຄງການໃຫຍ່ໆ ໃຊ້ປຸຍ, ໃຊ້ເຄມີ ສ້າງຄວາມເສຍຫາຍໃຫ້ສິ່ງແວດລ້ອມ, ພ້ອມມີການກະທົບກະເທືອນຕໍ່ຊີວິດ, ການດຳລົງຊີວິດຂອງປະຊາຊົນລາວ. ສາຍນ້ຳລຳທານເສຍຫາຍ ໃຊ້ປະໂຫຍດບໍ່ໄດ້. ໂຄງການວ່າຈະສ້າງປະເທດລາວໃຫ້ເປັນແບັດເຕີຣີຂອງເອເຊຍ ບໍ່ບັນລຸເປົ້າໝາຍ. ຕັ້ງລັດວິສາຫະກິດຂຶ້ນ ແຕ່ກໍຄວບຄຸມບໍ່ໄດ້, ກາຍຂຶ້ນມາກໍລົ້ມລະລາຍ. ແລະ ນອກຈາກນັ້ນກໍມີການສໍ້ລາດບັງຫຼວງ. ສປປ ລາວ ເປັນປະເທດທີ່ເປັນໜີ້ສາກົນ ສຳນັກງານຕ່າງໆ ໂດຍສະເພາະຕິດໜີ້ຈີນເກີນກວ່າ 12 ພັນລ້ານໂດລາ. ເສດຖະກິດລາວປັດຈຸບັນນີ້ຕົກຕ່ຳ, ເງິນເຟີ້, ເງິນກີບບໍ່ມີລາຄາ, ການສຶກສາຖົດຖອຍ ແລະ ຖືກທຳລາຍ. ບໍ່ມີນັກຮຽນເຂົ້າໂຮງຮຽນ, ຄົນໜຸ່ມສ່ວນຫຼາຍຂ້າມໄປປະເທດໄທ ຫຼື ຕ່າງປະເທດ ໄປຂາຍແຮງງານ. ປະເທດລາວຍັງຕົກຢູ່ໃນບັນຊີຂອງປະເທດທີ່ດ້ອຍການພັດທະນາ ຕາມສະຖິຕິຂອງສະຫະປະຊາຊາດ. ພວກເຮົາບໍ່ໄດ້ຫາເລື່ອງ. ປະຊາຊົນລາວຍັງຕົກຢູ່ໃນຄວາມທຸກຈົນ. ຂ້າລາຊະການ, ທະຫານ, ຕຳຫຼວດ, ນາຍຄູ ບໍ່ໄດ້ເງິນເດືອນປົກກະຕິ. ນີ້ເປັນພຽງບັນຫານ້ອຍໆທີ່ເຮົາຍົກຂຶ້ນ, ແຕ່ເປັນບັນຫາທີ່ປະຊາຊົນຊາວລາວໄດ້ປະເຊີນຊີວິດຢູ່ໃນ ສປປ ລາວ ປັດຈຸບັນນີ້. 50 ປີທີ່ຜ່ານມານີ້ ມີຫຍັງກ້າວໜ້າ? ຂ້າພະເຈົ້າເວົ້າໄດ້ວ່າ ບໍ່ມີຫຍັງກ້າວໜ້າຫຍັງໝົດ. ຕຶກອາຮາມໃຫຍ່ໆທີ່ປຸກຂຶ້ນຫັ້ນນະ ບໍ່ແມ່ນຂອງປະຊາຊົນລາວ, ລ້ວນແລ້ວແຕ່ເປັນຂອງຕ່າງປະເທດ, ເປັນນາຍທຶນໜ້າເລືອດ ທີ່ພັກລັດຫັ້ນໄດ້ຂາຍສິດ ແລະ ອຳນາດ, ໄດ້ເງິນສິນບົນ, ເຂົາຈ້າງເອົາ ແລ້ວເຂົາມາສ້າງມາສາຂຶ້ນ. ຊິໄປອ້າງວ່າເປັນຂອງປະຊາຊົນລາວ ມັນບໍ່ແມ່ນແລ້ວ. ຖ້າມັນເປັນຂອງປະຊາຊົນລາວ, ປະຊາຊົນລາວຄົງຈະຮັ່ງມີ ຫຼື ຢ່າງນ້ອຍກໍກຸ້ມຕົວເອງ, ບໍ່ອຶດບໍ່ຢາກເທົ່າຊຸມື້ນີ້. ປະທານປະເທດ ທ່ານ ທອງລຸນ ສີສຸລິດ ປະກາດເຊື້ອເຊີນເອົາລາວນອກເຂົ້າໄປຊ່ອຍສ້າງສາປະເທດຊາດ. ແມ່ນບໍ່ທ່ານທອງລຸນ? ທ່ານກຳອຳນາດມາໄດ້ 50 ປີ, ສ້າງໜີ້ສິນຖ້ວມຄໍຫອຍ. ທ່ານຄືວ່າທ່ານສະຫຼາດສ່ອງໃສ, ທ່ານບໍ່ໜ້າອາຍບໍ່? ອ້າປາກຮ້ອງເອົາລາວນອກປະເທດຂຶ້ນໄປຊ່ອຍສ້າງສາປະເທດຊາດ. ຜູ້ໃດໄປໄດ້ກໍໄປ, ແຕ່ວ່າຂ້າພະເຈົ້າເອງຍັງບໍ່ລືມບົດຮຽນທີ່ຕອນພັກປະຊາຊົນປະຕິວັດລາວຂຶ້ນປຸ້ນຍຶດອຳນາດໃໝ່ໆ, ເຂົາປະກາດໃຫ້ຄົນໄປສຳມະນາວ່າ ພໍ່ແມ່ພີ່ນ້ອງເອີຍ, ພວກທ່ານມີຄວາມຮູ້ຄວາມສາມາດ, ພວກທ່ານຮີບຂ້ຽວໄປ, ໄປໄວມາໄວ ເປັນຈຳນວນພັນໆ, ແຕ່ໃນທ້າຍທີ່ສຸດ ໃນຈຳນວນພັນໆທີ່ຫຼົງເຊື່ອຄຳປະກາດຂອງພວກທ່ານນັ້ນ ຕາຍໝົດ. ອັນນີ້ເປັນຂອງຈິງເດີ ພີ່ນ້ອງປະຊາຊົນລາວ ລູກຫຼານທີ່ເກີດມາໃຫຍ່ລຸນ ໃຫ້ນຳ ແລະ ກໍຮຽນຮູ້ ຄົ້ນຄວ້າຫາຂໍ້ມູນຄວາມເປັນຈິງຕ່າງໆ. ຂ້າພະເຈົ້າໄດ້ຂໍເວົ້າແຕ່ເທົ່ານັ້ນລະ. ໃນເລື່ອງ 50 ປີທີ່ຜ່ານມາ ຕັດໄດ້ແລ້ວ ຟັນທົງໄດ້ວ່າ ປະເທດລາວຫັ້ນບໍ່ໄດ້ຖືກພັດທະນາໃຫ້ຈະເລີນກ້າວໜ້າເໝືອນດັ່ງກັບໂລກ ຫຼື ປະເທດອື່ນເຂົາ, ໂດຍສະເພາະແມ່ນປະເທດສາມອິນໂດຈີນ ລາວ ຂະເໝນ ຫວຽດນາມ. ລາວຍັງລ້າຫຼັງ ຕົກຢູ່ໃນຕະຄອງຂີ້ເໝັນຢູ່. ຫວຽດນາມຈະເລີນແລ້ວ, ຂະເໝນຈະເລີນແລ້ວ, ກໍຈະເລີນກ່ອນລາວຫັ້ນລະ. ອັນນີ້ແຫຼະເປັນຕົວຢ່າງໃຫ້ພວກທ່ານສຳຫຼວດແລ້ວກໍຄິດເບິ່ງເອງ. ພັກປະຊາຊົນປະຕິວັດລາວ ເຂົາບໍ່ມີຫຍັງຈະເຮັດແລ້ວ, ມີແຕ່ຕົວະປະກາດແຕ່ລະມື້ເພື່ອເອົາຕົວຢູ່ລອດ, ສ້າງຄວາມຊອບທຳໃນການກຳອຳນາດບໍລິຫານ ກົດຂີ່ຂົ່ມເຫງປະຊາຊົນຢູ່ຕໍ່ໄປ. ຂໍຂອບໃຈ. ທ່ານໄມໂກ ແພງດີ. ໂອເຄ ເອົາກ່ອນ ເພີ່ມບໍ່? ກ່ອນທີ່ລາຈາກກັນ ຢາກຂໍເພີ່ມໜ້ອຍໜຶ່ງ. ພໍ່ແມ່ພີ່ນ້ອງລາວ ມາຄວນເຂົ້າໃຈແບບນີ້. ຂ້າພະເຈົ້ານີ້ເຫັນບອກວ່າ ປະຊາຊົນທີ່ຢູ່ພາຍໃຕ້ລະບອບເສລີປະຊາທິປະໄຕ ກັບປະຊາຊົນຢູ່ພາຍໃຕ້ລະບອບສັງຄົມຄອມມູນິດຜະເດັດການນີ້ ມັນມີອັນຕ່າງກັນນີ້ ພໍ່ແມ່ພີ່ນ້ອງ. ອັນຕ່າງອັນທີໜຶ່ງ ແມ່ນເລື່ອງສິດຜົນປະໂຫຍດ. ສິດຜົນປະໂຫຍດຕ່າງກັນ ພໍ່ແມ່ພີ່ນ້ອງ. ເພາະວ່າເສລີປະຊາທິປະໄຕນີ້ ເຂົາເຈົ້າເປີດກວ້າງໄດ້ຮັບສິດຜົນປະໂຫຍດທີ່ມີຄວາມຍຸຕິທຳຫຼາຍກວ່າຝ່າຍໂລກ ສັງຄົມນິຍົມຄອມມູນິດຜະເດັດການ. ເພາະວ່າຫຍັງ? ເພາະວ່າຊິມີກົດໝາຍ ຊິມີລະບຽບຂຽນໄວ້ກໍຢ່າ, ມັນກໍເປັນເສັ້ນກະດາດເຈ້ຍລ້າໆ, ແຕ່ອຳນາດແທ້ໆມັນຢູ່ນຳພັກລັດ, ພັກລັດກໍຄືກົມການເມືອງຫັ້ນລະ. ເວົ້າແນວໃດກໍຕ້ອງເຮັດແນວນັ້ນ. ອັນຊິເວົ້າວ່າ ມີກໍ ເພິ່ນກໍເຫັນບອກ ຂ້າພະເຈົ້າກໍຟັງ ຜູ້ນຳຜູ້ໃດກໍເວົ້າວ່າ ໂອ້ ດຽວນີ້ລາວກໍມີປະຊາທິປະໄຕ, ປະຊາທິປະໄຕແມ່ນຂອງປະຊາຊົນ, ເພິ່ນກໍວ່າ ວ່າຊື່ໆ, ເວົ້າແບບນົກແກ້ວ, ແຕ່ທີ່ຈິງແລ້ວມັນບໍ່ແມ່ນແນວນັ້ນ, ເວົ້າຊື່ໆ. ເບິ່ງຄລິບນີ້ນະ ທີ່ວ່າພໍ່ແມ່ພີ່ນ້ອງລາວຢູ່ທາງນອກ ເຂດນອກຫັ້ນນະ ທີ່ຖືກພວກຈີນນີ້ນະ ມາບຸກລຸກເອົາດິນເອົາດອນນີ້ນະ ເຂົາເຈົ້າຮ້ອງໂຮໂກສະກາວ່າ ຊ່ອຍແດ່ພັກລັດ ລັດຖະບານເດີຍ ຊ່ອຍແດ່ ມາເບິ່ງແດ່ ຊ່ອຍຮ້ອງຫາສະພາ. ຮ້ອງກໍໄດ້ແຕ່ຮ້ອງ ພໍ່ແມ່ພີ່ນ້ອງ, ແຕ່ວ່າເຂົາເຈົ້າບໍ່ໄດ້ມາສົນໃຈ. ອັນນີ້ນີ້ເຫັນໂຕນີ້ນະ ຂ້າພະເຈົ້າເຫັນນີ້ໜ້າອີ່ດູສົງສານພໍ່ແມ່ພີ່ນ້ອງລາວເດ້, ເພາະວ່າຮ້ອງຫາຄົນເພິ່ງ ເພິ່ງບໍ່ໄດ້. ເບິ່ງແລ້ວ ເຂົາກໍພັກລັດນີ້ແຫຼະບອກໃຫ້ເອົາ ປ່ອຍໃຫ້ເຂົາເຂົ້າມາເຮັດ ໄປບຸກລຸກດິນດອນບໍ່ແນວບໍ່ໃດ. ຄົນຈີນເຫັນບໍ່ ເຫັນບັກຫຼາຍໆ ເຂົ້າໄປຮົ້ວໄປສວນ ຫຼືວ່າປັກຫຼັກເອົາບໍ່ໄດ້ ຫຼືວ່າຢາກໄດ້ຜູ້ໃດກໍໄປຈ້າງນາຍໜ້າ ໃຫ້ນາຍໜ້າມາເຮັດ ຫຼືວ່າຈ້າງນາຍບ້ານຜູ້ທີ່ມີອຳນາດ ຜູ້ທີ່ມີອຳນາດ ອັນໃນພື້ນຖານ ອັນຊົນນະບົດ ແມ່ນນາຍບ້ານເດ້ ພວກນາຍບ້ານ ພວກກອງຫຼອນ ພວກເຈົ້າໜ້າທີ່ພື້ນຖານລະ ເຂົ້າພວກນັ້ນໄດ້ ຊື້ພວກນັ້ນໄດ້ລະແມ່ນແລ້ວຊາດເທົ່ານັ້ນ. ປະຊາຊົນທີ່ເວົ້າປານໃດກໍຢ່າ ກໍຄືເກົ່າ. ອັນນັ້ນລະ ພໍ່ແມ່ພີ່ນ້ອງ ອຳນາດມັນຢູ່ສຳລັບບຸກຄົນຫັ້ນ. ລະບອບອັນນີ້ມັນເປັນຈັ່ງຊັ້ນ. ຖ້າຜູ້ໃດມີເສັ້ນມີສາຍ ຫຼືວ່າມີພີ່ມີນ້ອງພື້ນຖານໃນອັນນ່າອຳນາດຂອງເພິ່ນຫັ້ນນະ ນຳອັນນ່າພວກຄະນະລັດຖະບານເພິ່ນ ແມ່ນໄດ້ຄວາມສະດວກແທ້ ພໍ່ແມ່ພີ່ນ້ອງ ແມ່ນໄດ້ຄວາມສະດວກແທ້. ຫັ້ນລະ ຄວາມສະດວກມັນຢູ່ນຳອຳນາດ ອຳນາດເໜືອບຸກຄົນຫັ້ນລະ. ຄວາມຍຸຕິທຳມັນກໍຢູ່ນຳອຳນາດຂອງບຸກຄົນຫັ້ນລະ. ໂຕນີ້ລະມັນຕ່າງກັນ ມັນມາກິນກັນຢູ່ຕອນນີ້ລະ ພໍ່ແມ່ພີ່ນ້ອງ. ໃຫ້ພໍ່ແມ່ພີ່ນ້ອງລາວພິຈາລະນາດີໆ. ຂ້າພະເຈົ້າເບິ່ງເບິດວ່າມັນເປັນແບບໃດ ແບບໃດ ເລື່ອງການດຳລົງຊີວິດຂອງລາວນີ້. ອັນນີ້ລະ ການສໍ້ລາດບັງຫຼວງຫັ້ນ ມັນບໍ່ມີວັນສິ້ນຈົບ ເພາະວ່າອຳນາດຢູ່ນຳຜູ້ດຽວ. ກໍພັກລັດລະພາເຮັດ ກໍພວກພະນັກງານພັກລັດລະເປັນຜູ້ເຮັດເລື່ອງການສໍ້ລາດ. ບໍ່ແມ່ນປະຊາຊົນທີ່ໄປສໍ້ລາດໄປເຮັດກັນ ເປັນພວກພັກລັດເດ້ ພວກທີ່ມີອຳນາດຫັ້ນ ກຸ່ມໃດກຸ່ມໜຶ່ງ ແລ້ວກໍພາກັນເຮັດ. ອັນນັ້ນແຫຼະ ມັນມາຕ່າງກັນຢູ່ນີ້ລະ ພໍ່ແມ່ພີ່ນ້ອງ. ເລື່ອງອັນອຳນາດການປົກຄອງ ເລື່ອງບໍລິຫານບ້ານເມືອງນີ້ ມັນຢູ່ບ່ອນນີ້. ອັນນີ້ລະເຮົາຈຶ່ງມາເວົ້າ ມາວ່າກັນ. ເຮົາເຫັນມັນຜິດ ເຮົາກໍເວົ້າຄືກັນ ພໍ່ແມ່ພີ່ນ້ອງ. ເພາະວ່າຢູ່ນີ້ພີ້ເຂົາໃຫ້ເວົ້າເດ້ ດຽວນີ້ບໍ່ຖືກພັກລັດ ບໍ່ຖືກເຂົາເວົ້າເດ້ ຫຼືມີການປະທ້ວງເດ້ ມັນຢູ່ຫັ້ນ. ຢູ່ລາວນີ້ ຫ້ວຍ ເວົ້າບໍ່ໄດ້ ປະທ້ວງບໍ່ໄດ້ ເຂົາປາບແຫຼມມິດ ຫາຍສາບສູນ. ມັນຕ່າງກັນຢູ່ບ່ອນນີ້. ອັນນີ້ລະເຮົາເອົາມາເວົ້າໃຫ້ພໍ່ແມ່ພີ່ນ້ອງຟັງ ເພາະວ່າເຮົາໄດ້ປະສົບປະການ ເຮົາຢູ່ມານີ້ເກືອບ 50 ປີແລ້ວ ທີ່ຢູ່ປະເທດເສລີປະຊາທິປະໄຕ ເຮົາຈຶ່ງເອົາມາເວົ້າໃຫ້ພໍ່ແມ່ພີ່ນ້ອງລາວທີ່ວ່າຢູ່ພາຍໃຕ້ລະບອບຜະເດັດການອັນນີ້. ແນ່ນອນ ດຽວນີ້ພວກລູກພວກຫຼານກໍຊິໄດ້ຊິມລົດຊາດໄປລະວ່າເປັນແນວໃດ. ພວກຜູ້ເຖົ້າ ພວກເປັນພໍ່ເປັນແມ່ ພໍ່ເຖົ້າພໍ່ຕູ້ ເພິ່ນກໍເຄີຍຢູ່ກ່ອນລະບອບ ກ່ອນນັ້ນ ກ່ອນ 75 ກ່ອນ 1975 ອັນນັ້ນປະເທດທີ່ເສລີປະຊາທິປະໄຕເດ້ ແຕ່ກ່ອນລະບອບເສລີປະຊາທິປະໄຕເດ້. ຫຼັງຈາກ 75 ແລ້ວ ຈຶ່ງມາປ່ຽນລະບອບການເມືອງແບບໃໝ່. ພວກລູກຫຼານບໍ່ເຫັນແລ້ວ ລະບອບຂັ້ນບໍລິຫານແບບໃດ ແຕ່ກ່ອນ 1975 ມາເຫັນແຕ່ຫຼັງຈາກ 75 ນີ້ແຫຼະ. ອັນນີ້ໃຫ້ຮຽນຮູ້ພໍ່ແມ່ພີ່ນ້ອງລູກຫຼານເດີ. ອັນນີ້ລະ ເຮົາຄວນເວົ້າຄວນວ່າ ຄວນເຂົ້າໃຈນຳກັນ. ເຮົານີ້ນະ ມະນຸດເຮົານະ ເກີດມາເທື່ອດຽວຊາດດຽວເດ້ ພໍ່ແມ່ພີ່ນ້ອງ. ເຮົາຕ້ອງເວົ້າຕ້ອງວ່າ ໃຜນີ້ຊິຢູ່ຮອດ 100 ປີກໍຍາກທີ່ສຸດ ຫາຍສາບສູນໄປແລ້ວກໍແລ້ວ. ຄັນເຮົາບໍ່ເວົ້າບໍ່ວ່າ ຈິງໆ ເຮົາຕ້ອງເວົ້າຕ້ອງວ່າ. ເຮົາເວົ້າຢູ່ໃນ ຄືພວກເຮົານີ້ເວົ້າໄດ້ ຢູ່ເສລີປະຊາທິປະໄຕ ເຮົາເວົ້າເຮົາວ່າໄດ້. ອັນນີ້ເປັນກົດໝາຍເຂົາໃຫ້ເຮັດ ເຂົາໃຫ້ເວົ້າໃຫ້ວ່າ. ລາວກໍເວົ້າຢູ່ ກົດໝາຍລາວຄືກັນ ໃຫ້ມີການຊຸມນຸມບໍ ອັນຕັ້ງສະມາຄົມອົງການ ວ່າຊື່ໆ ເຫັນບໍ່? ອ່ານເບິ່ງແດ່ກົດໝາຍລາວ ເຫັນບໍ່? ເວົ້າບໍ່ໄດ້. ອັນນີ້ລະແມ່ນ ສຸດທ້າຍແລ້ວແມ່ນຫຍັງ? ລະບອບຂີ້ຕົວະ. ນັ້ນລະ ມາເວົ້າກັນນີ້ລະ ລະບອບຂີ້ຕົວະ ລະບອບທິດສະດີຫຼາຍ ເວົ້າຫຼາຍ. ປະຊາຊົນລາວເຂົານີ້ ເຂົາອີ່ມພໍແຮງແລ້ວ ແຕ່ເຂົາບໍ່ກ້າເວົ້າກ້າວ່າ. ຟັງເບິ່ງພໍ່ແມ່ພີ່ນ້ອງ ຄລິບເຂົາກໍເວົ້າກໍວ່າ ເຂົາກໍນັ້ນຢູ່ ແຕ່ວ່າເຂົາກໍບໍ່ກ້າເວົ້າ ເພາະວ່າພັກລັດໄປປາບເຂົາເດ້. ຢ່າວ່າແນວນັ້ນ. ນີ້ລະ ເຮົາເອົາມາເວົ້າໃຫ້ພໍ່ແມ່ພີ່ນ້ອງຟັງ. ພວກເຮົາກໍມາຢູ່ນີ້ເກືອບ 50 ປີແລ້ວ. ຄັນໄລ່ກໍມາແຕ່ກ່ອນ 75 ນີ້ ມາຮອດພີ້ກໍ 50 ປີແລ້ວ. ເຮົາມີບົດຮຽນອັນນີ້ລະ ຈຶ່ງມາເຜີຍແຜ່ໃຫ້ປະຊາຊົນລາວເຂົ້າໃຈ ຮູ້ນຳກັນ ໃຫ້ຕື່ນໂຕ. ຢາກວ່າແນວນັ້ນ. ເອົາ ກໍມີເທົ່ານັ້ນ ທ່ານວັນລັງ. ທ່ານຈັນສີເດ້. ເອົາ ຂໍຂອບໃຈ ແລ້ວກະຢາກຂໍເສີມອີກອັນໜຶ່ງເນາະ ແປວ່າທາງລັດຖະບານລາວຫັ້ນ ແປວ່າເຂົາເຈົ້າປະກາດມາວ່າ ລາວຊິອອກຈາກຄວາມທຸກຍາກທຸກຈົນ ແລ້ວກໍເຂົ້າໄປເຂດພັດທະນາວ່າຊັ້ນ. ມັນແມ່ນບໍ່ ພໍ່ແມ່ພີ່ນ້ອງລາວຢູ່ພາຍໃນປະເທດ ລູກໆຫຼານໆຢູ່ໃນຫັ້ນ ແປວ່າລາວຊິວິດຄວາມທຸກຍາກວ່າຊັ້ນ ທີ່ເຂົ້າອັນປະເທດທີ່ພັດທະນາວ່າຊັ້ນ. ແຕ່ວ່າໜີ້ສິນຂອງປະເທດຊາດນະ ມັນມະຫາສານແລ້ວ. ດຽວນີ້ມັນໃກ້ປະເທດຊາດນະ ໃຊ້ໜີ້ເຂົາຊິບໍ່ໄຫວແລ້ວປັດຈຸບັນນີ້. ຂໍໃຫ້ລູກຫຼານອັນທີ່ເກີດໃໝ່ໃຫຍ່ລຸນ ຫຼືວ່າພວກພາກລັດ ຫຼືວ່າພວກທີ່ວ່າເປັນຫ່ວງປະເທດຊາດບ້ານເມືອງກໍມີຢູ່ໃນສະພາຫັ້ນ ໃຫ້ພວກທ່ານຄິດເບິ່ງວ່າພວກທ່ານຊິແກ້ໄຂແນວໃດ. ແຕ່ວ່າທາງລັດຖະບານ ທາງພັກອັນປະຕິວັດປະຊາຊົນລາວຫັ້ນ ເພິ່ນວ່າຊີວິດຄວາມທຸກຍາກ ແຕ່ວ່າທຸກຍາກຈັ່ງໃດ ເປັນໜີ້ເປັນນັ້ນເຂົາມະຫາສານແລ້ວ ແຕ່ວ່າປະເທດຊາດບ້ານເມືອງເພິ່ນກໍຍັງມີການບຸກລຸກຕ່າງໆ ຫຼືຄືທະຫານຕາຍ ຫວ່າງສອງສາມມື້ຫຼັງຜ່ານມານີ້ ທາງລັດຖະບານລາວຫັ້ນຍັງບໍ່ຮູ້ວ່າສາເຫດມາແຕ່ໃສ ເອົາລູກໆຫຼານໆເຂົາເຈົ້າໄປເປັນທະຫານ ໄປຂ້າ ໄປລົບໄປລາ ໄປຮັກສາພື້ນແຜ່ນດິນນັ້ນ ຕາຍມາແລ້ວກໍເອົາມາລຽນກັນໃຫ້ພໍ່ແມ່ພີ່ນ້ອງເຂົາເຈົ້າມາຮັບເອົາ ອັນນັ້ນມັນເໝາະສົມແລ້ວບໍ່? ມັນເປັນລັດຖະບານບໍ່ ຄືເປັນຜູ້ນຳປະເທດແນວໃດ? ອັນນັ້ນໃຫ້ພໍ່ແມ່ພີ່ນ້ອງເບິ່ງວ່າ ການສະໄໝແຕ່ກ່ອນໆນັ້ນ ພວກເຮົາເຖິງວ່າຈະເປັນເສິກເປັນເສືອກັນຢູ່ພາຍໃນປະເທດນີ້ ພວກເຮົາກໍບໍ່ເຄີຍເຮັດແນວນີ້. ຂ້າພະເຈົ້າຢູ່ໃນລາຊະການທະຫານ 15 ປີ 16 ປີ ຈົນເທົ່າວ່າອັນ 75 ເຂົາຍຶດອຳນາດແລ້ວ ຂ້າພະເຈົ້າຈຶ່ງໄດ້ໂຕນໜີຈາກລາວມາຢູ່ເພິ່ງປະເທດໄທ. ແຕ່ວ່າອັນນີ້ ແທນທີ່ວ່າຈະຮູ້ວ່າເຫດຜົນການລົບລາຂ້າຟັນກັນມັນມາແຕ່ໃສ ບາງຄົນກໍວ່າວ້າແດງ ບາງຄົນກໍ ຂ້າພະເຈົ້າ ຄວາມຄິດຂອງຂ້າພະເຈົ້ານີ້ ອາດຈະແມ່ນພວກທີ່ວ່າພັກດຽວຂອງເຂົາເຈົ້າ ແລ້ວກໍຕ້ອນຕ້ານການຜິດຖຽງກັນ ຍາດແຍ່ງໜ້າທີ່ກັນ ພາກັນຂ້າກັນ ທີ່ບັດຜູ້ເສຍຫາຍແລ້ວເປັນທະຫານ ເປັນຮົ້ວຂອງຊາດນັ້ນ ເຂົາເຈົ້າບໍ່ມີສ່ວນໄດ້ສ່ວນເສຍຫຍັງ ຮັກສາປະເທດຊາດ ແທນທີ່ເຂົາເຈົ້າຊິຮັກສາ ແລ້ວກໍຂ່າວຕ່າງໆຫັ້ນ ພັກລັດຕ້ອງອອກມາໃຫ້ປະຊາຊົນໄດ້ຮູ້ວ່າ ມັນເກີດການຜິດຖຽງກັນຫຍັງ ຕໍ່ຖຽງກັນຫຍັງ. ວ່າຄັນວ່າຕ່າງປະເທດຊິມາຜິດຖຽງກັນກັບລາວຫັ້ນ ກໍບໍ່ມີໃສແລ້ວ ມັນກໍເກີດຢູ່ໃນອັນຂອງເຂົາເຈົ້າຫັ້ນແຫຼະ. ຂໍໃຫ້ພໍ່ແມ່ພີ່ນ້ອງ ລູກໆຫຼານໆ ເກີດໃໝ່ໃຫຍ່ລຸນ ໃຫ້ພິຈາລະນາເບິ່ງວ່າ ລູກໆຫຼານໆຂອງພວກທ່ານໄປເປັນທະຫານຕາຍຕາມພວກມີອຳນາດ ມີເງິນມີຄຳ ມັນ ເຂົາເຈົ້ານັ່ງສຸກສະບາຍຢູ່ໃນອັນຫ້ອງການເຂົາເຈົ້າ ມີແຕ່ສັ່ງນັບເງິນ ເອົາຫາເງິນໃຫ້ເຂົາເຈົ້າຫັ້ນ. ອັນນີ້ມັນ ພວກທ່ານຄວນເຮັດແນວໃດ? ອັນນີ້ກະທ ຖ້າວ່າພວກທ່ານນັ້ນມີຈິດມີໃຈ ກໍໃຫ້ພາກັນຄິດພິຈາລະນາເບິ່ງກັນ ເຮົາຊິເຮັດວິທີໃດ. ພວກທ່ານຢູ່ພາຍໃນປະເທດ ພວກທ່ານເປັນເຈົ້າຂອງປະເທດ ບໍ່ແມ່ນພັກລັດເປັນເຈົ້າຂອງປະເທດ. ພັກລັດຫັ້ນເປັນຜູ້ນຳພາສ້າງສາພັດທະນາ ຖ້າເຮັດບໍ່ດີ ປະຊາຊົນກໍມີສິດປາກສິດເວົ້າ. ຂໍໃຫ້ພໍ່ແມ່ພີ່ນ້ອງລາວໃຫ້ມີຈິດມີໃຈ ອັນນີ້ກໍຂໍຝາກຂໍຝັງ ພວກລາວນອກນີ້ຍັງເປັນຫ່ວງພວກທ່ານເດີ. ຖ້າຕ້ອງການລາວນອກນີ້ ໃຫ້ສະເໜີມາ ພວກເຮົາກໍພ້ອມແລ້ວຈະຊ່ວຍໝົດທຸກສິ່ງທຸກຢ່າງເນາະ. ເອົາ ຂໍຂອບໃຈ. ເຈົ້າ ຕ່າງກັນເນາະ ທ່ານຈັນສີເນາະ. ທະຫານຕາຍຢູ່ແນວໜ້າຮັກສາ ພະລີຊີບເພື່ອຊາດ ເອົາສົບມາແລ້ວກໍມາປະກາດໃຫ້ພີ່ນ້ອງໄປຮັບເອົາເນາະ. ຄວາມຮັບຜິດຊອບທາງການບໍ່ມີເລີຍ. ແຕກຕ່າງກັນກັບການຕາຍຂອງຄຳໄຕ ສີພັນດອນ ປະກາດພັກເປັນອາທິດ ເບິດປະເທດ ປຸ້ມລຸມກັນ. ອັນນັ້ນລະ ຄວາມກ້ຳເກິ່ງ ຄວາມບໍ່ສະເໝີພາບກັນ. ກໍຂໍລາຍການມື້ນີ້ ແລ້ວກໍຈະຂໍມີຂ່າວສຸດທ້າຍເຂົ້າມາ ທ່ານວັນລັງ ການປະກາດຫັ້ນນະ ທ່ານໄມໂກ ແພງດີ ຂອງທ່ານປະທານປະເທດ ເຊື້ອເຊີນໃຫ້ຄົນລາວ ອັນນະ ກັບຄືນເມືອສ້າງສາປະເທດ. ກໍມີຄົນວ່າເພິ່ນຊິຄືນເມືອ ບາງຄົນນະ ຜູ້ທີ່ວ່າໃຈງ່າຍນະ. ຂ້າພະເຈົ້າ ອັນເປັນສິດຂອງເຂົາເຈົ້າ ແຕ່ບໍ່ໄດ້ຫ້າມດອກ. ມີແຕ່ທີ່ຢາກສະເໜີພ້ອມອີກວ່າ ຂໍໃຫ້ຂາຍເອົາລົດຊັບສົມບັດດິນຕ່າງໆ ຖ້ວຍແຕກໃບໜຶ່ງຊື່ໆເດີ ຢ່າຄອບຄົວ ຂາຍໂລດ ເອົາເງິນທ້ອນໃສ່ກັນ ເປັນງົບປະມານເມືອຊ່ອຍສ້າງສາພັດທະນາເມືອງລາວຫັ້ນນະ. ຕາບໃດທີ່ບໍ່ມີການປ່ຽນແປງທັງກົດໝາຍ ການຄຸ້ມຄອງສິດທິຂອງມະນຸດຂອງປະຊາຊົນໃຫ້ໄດ້ຕາມມາດຕະຖານຂອງໂລກແລ້ວ ກໍຕາມໃຈເລີຍ ອັນນັ້ນນະ. ທ່ານໄມໂກ ແພງດີ ມີຫຍັງເນາະ ກ່ອນເຮົາຊິລາຈາກທ່ານຜູ້ຊົມ? ເອົາເພີ່ມໜ້ອຍໜຶ່ງເນາະ ພໍດີພວກທ່ານມາເວົ້າຮອດອັນທະຫານທີ່ວ່າເສຍຊີວິດ ຫຼືວ່າຕາຍຢູ່ໃນອັນການປະທະກັນຢູ່ນີ້ ວ່າງ 4-5 ມື້ຫຼັງນີ້ນະ. ເຈົ້າ ເຈົ້າ. ອັນນະ ຢູ່ຜາມົນ ຢູ່ຜາມົນ. ຜາມົນ ແຂວງບໍ່ແກ້ວນີ້ເນາະ. ເຈົ້າ ຂ້າພະເຈົ້າກໍຕິດຕາມຢູ່ ຟັງຢູ່ເບິດ ລະຫວ່າງຝ່າຍລາວບໍ ຝ່າຍໄທບໍ ຫຼືບຸກຄົນ ຫຼືປະຊາຊົນເວົ້າຫັ້ນນະ. ອັນນີ້ຕາມຄວາມເຂົ້າໃຈຂອງຂ້າພະເຈົ້າເດີ. ເປັນຫຍັງຝ່າຍລັດຖະບານ ສປປ ລາວ ຈຶ່ງບໍ່ກ້າອອກມາເວົ້າມາວ່າຢ່າງຈະແຈ້ງໃຫ້ປະຊາຊົນລາວຊາບນຳ? ນີ້ນະ ນີ້ເດີ ເປັນຫຍັງ? ມັນມີເລື່ອງ ມັນມີເຫດການ ເພາະວ່າເຫດການອັນນີ້ນະ ບໍ່ແມ່ນສັດຕູມາລຸກລານ ອັນນະ ທີ່ຕີເອົາຍາດແຜ່ນດິນຂອງລາວ. ອັນນີ້ເຫດການເກີດຂຶ້ນລະຫວ່າງຜົນປະໂຫຍດຂອງບຸກຄົນຊື່ໆ. ຜົນປະໂຫຍດຂອງບຸກຄົນເດ້ ພໍ່ແມ່ພີ່ນ້ອງ ທີ່ມີສ່ວນໄດ້ນຳກັນ. ຝ່າຍລາວກໍມີສ່ວນໄດ້ ຝ່າຍພະມ້າກໍມີສ່ວນໄດ້ ຝ່າຍພວກເຮັດພວກແກັງ ຫຼືວ່າຄ້າຢາເສບຕິດລະ ຄ້າຢາເສບຕິດກໍມີອັນໄດ້ນຳກັນ. ມັນບໍ່ແມ່ນວຽກຂອງຊາດ ຄັນຈະເວົ້າແລ້ວ. ເພາະສະນັ້ນລັດຖະບານລາວຮູ້ ລັດຖະບານລາວຈຶ່ງບໍ່ກ້າເວົ້າກ້າວ່າອອກນັ້ນອີກ. ແປວ່າຜູ້ເສຍຊີວິດຕາຍໄປຫັ້ນນະ ຕາຍຢູ່ໃນເຫດການແບບເລື່ອງການຂັດແຍ່ງຜົນປະໂຫຍດຊື່ໆ ຂອງທີ່ເຂົາເຮັດຜິດກົດໝາຍ. ມັນບໍ່ແມ່ນສັດຕູມາລຸກລານເອົາຍາດແຜ່ນດິນລາວເດ້ ພໍ່ແມ່ພີ່ນ້ອງ. ເພາະສະນັ້ນ ພັກລັດຈຶ່ງບໍ່ກ້າເວົ້າກ້າວ່າ ເວົ້າແຮງຫຼາຍບໍ່ໄດ້ເດີ. ອັນນີ້ແມ່ນຜິດຜົນປະໂຫຍດລະຫວ່າງບຸກຄົນ ແລະ ກຸ່ມບຸກຄົນຊື່ໆ ທີ່ວ່າທະຫານລາວນີ້ເສຍຊີວິດໄປ. ສິ່ງທີ່ທຸກຢ່າງເພິ່ນເຂົ້າໃຈເບິດ ແຕ່ເພິ່ນບໍ່ກ້າເວົ້າກ້າວ່າ ຢາກວ່າໃຫ້ນັ້ນ. ອັນນີ້ມັນມີອັນຕ່າງກັນເດ້ ພໍ່ແມ່ພີ່ນ້ອງເດີ. ອັນນີ້ເນຍ ບາງທີນີ້ ເຫັນບໍ່ ທາງທະຫານນີ້ ທຳມະດາອາດຈະບໍ່ເຂົ້າໃຈ ແຕ່ວ່າຫົວໜ້ານາຍພຸ້ນ ເຂົາມີການມີໄດ້ມີເສຍນຳກັນ ຜົນປະໂຫຍດ ສິດຜົນປະໂຫຍດລະຫວ່າງບຸກຄົນເດ້ ພໍ່ແມ່ພີ່ນ້ອງ. ມັນບໍ່ແມ່ນວ່າຂອງຊາດ ບໍ່ແມ່ນສັດຕູມາລຸກລານປະເທດ ອັນນັ້ນ ສປປ ລາວເດ້. ອັນນີ້ແມ່ນເລື່ອງສ່ວນຕົວ ເລື່ອງຜົນປະໂຫຍດຂອງບຸກຄົນ ຂອງກຸ່ມນັ້ນຊື່ໆ. ແຕ່ວ່າລາວ ກຸ່ມລາວນີ້ກໍມີຫຸ້ນສ່ວນນຳກັນ ເຂົາຈຶ່ງຄຽດແຄ້ນກັນ ຈຶ່ງວ່າການຄຽດແຄ້ນນີ້ແມ່ນຂ້າລ້າງຄວາມຄຽດແຄ້ນກັນເດ້ ເປັນສິດຜົນປະໂຫຍດຄ້າຂາຍເຖື່ອນ ເວົ້າງ່າຍໆ. ເອົາ ເທົ່ານັ້ນລະ ຂ້າພະເຈົ້າກໍຂໍມີເທົ່ານັ້ນ. ໂອເຄ ຊັ້ນກໍແປວ່າສຳລັບສັບປະດານີ້ ລາຍການຂອງພວກເຮົາ ເຈາະບັນຫາຊອກຫາທາງອອກ ລາຍການຂອງເຮົາຂໍລາໄປກ່ອນ. ພວກເຮົາທັງສາມຄົນ ໂອກາດໜ້າ ຫຼືວ່າອາທິດໜ້າ ພວກເຮົາຈະກັບຄືນເຂົ້າມາພົບກັບທ່ານຜູ້ຊົມຢູ່ທາງບ້ານໃໝ່ອີກ ຈະນຳເອົາຂ່າວໆທີ່ມີຂໍ້ມູນໃນລັກສະນະຄວາມຄິດ ເພື່ອແກ້ໄຂບັນຫາຂອງຊາດຊ່ອຍກັນ. ສັບປະດານີ້ຂໍລາໄປກ່ອນ. ສະບາຍດີທຸກຜູ້ທຸກຄົນ. ສະບາຍດີ ກັບ good night ນອນລາຕີສະຫວັດ. ເອົາ ພໍ້ກັນໃໝ່. ບາຍບາຍ.